ສົນທະນາທຳຕາມ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ ຂໍຖວາຍຄວາມເຄົາລົບຄູບາອາຈານທຸກຮູບທຸກອົງ ຂໍໂອກາດກາບທຳມະ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳ ເຈົ້າພາບເຈົ້າສັດທາໝົດສູ່ຄູ່ສູ່ຄົນ ທີ່ສະຫຼະເວລາມາຮ່ວມກັນບຳເພັນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳສົນທະນາທຳ ເພື່ອເປັນສິລິມົງຄົນຕາມສົມຄວນ. ປຸນຍະເມວະ ສຸສິກເຂຍາ ອາຍະຕັກຂັງ ສຸຂຸດທະລະຍັງ ທານັນຈະ ສະມາຈະລິຍັນຈະ ເມດຕາຈິດຕັນຈະ ພາວະເຍ ເອເຕທຳເມ ພາວະຢິດຕະວາ ຕະໂຍ ສຸຂະສະມຸດທະເຍ ອະພະຍາພັດຊັງ ສຸຂັງ ໂລກັງ ປັນດິໂຕ ອຸປະປັດຊະຕິ. ຄາຖານີ້ ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີຂຸດທະກະນິກາຍ ອິຕິວຸດຕະກະ. ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ ເບື້ອງຕົ້ນກໍອະນຸໂມທະນາບຸນນຳຄອບຄົວພອກແລເນາະ ແມ່ອອກບຸດ ພ້ອມດ້ວຍພໍ່ແມ່ຍາດຕິກາວົງສາ ທີ່ໄດ້ມີຈິດໃຈໃສ່ສັດທາໃນພະສາສະໜາ ມີຄວາມປະສົງບຸນອັນຈະເປັນທີ່ເພິ່ງໃຫ້ເຮົາເອງທັງໃນໂລກນີ້ ແລະ ໂລກໜ້າ ກໍເລີຍໄດ້ນິມົນຄູບາອາຈານເຂົ້າມາສູ່ຕະກູນ ເພື່ອຈະເລີນກຸສົນ ເພື່ອຄວາມເປັນສິລິມົງຄົນ. ຫຼາຍໆຄົນມັກຄິດວ່າຄູບາອາຈານມາເຮືອນຈຶ່ງເປັນມົງຄົນ ແຕ່ອາດຈະບໍ່ແມ່ນກໍໄດ້. ຫຼາຍໆຄົນບອກວ່າເຮົາໄປວັດຈຶ່ງເປັນມົງຄົນ ອາດຈະບໍ່ແມ່ນກໍໄດ້. ເພາະຄຳວ່າມົງຄົນ ມົງຄົນນີ້ເປັນພາສາບາລີ. ພາສາບາລີວ່າມັງຄະລະ ມັງຄະລະແປວ່າເຫດແຫ່ງຄວາມຈະເລີນ. ເຫດແຫ່ງຄວາມຈະເລີນນີ້ນະ ມີສອງແບບ, ຄວາມຈະເລີນທາງໂລກ ແລະ ກະຄວາມຈະເລີນທາງກຸສົນເນາະ. ສະນັ້ນ ຄວາມຈະເລີນນີ້ບໍ່ໄດ້ຢູ່ທີ່ພະ ບໍ່ໄດ້ຢູ່ທີ່ວັດ. ຄວາມຈະເລີນມັນຢູ່ໃສລະ? ມັນຢູ່ທີ່ໃຈຂອງເຮົາ. ຄັນໃຈເຮົາເປັນກຸສົນຕອນໃດ ເອີ້ນວ່າມົງຄົນເກີດຂຶ້ນຕອນນັ້ນ. ແລະ ກຸສົນທີ່ເຮົາເຮັດໄວ້ໃນປັດຈຸບັນນີ້ແຫຼະ ມັນກໍຈະສົ່ງຜົນໃຫ້ໄດ້ຮັບຄວາມສຸກໃນອະນາຄົດ. ເຊັ່ນດຽວກັນ ກຸສົນທີ່ເຮົາເຮັດໃນອະດີດ ກໍສົ່ງຜົນໃຫ້ເຮົາໄດ້ຮັບປະໂຫຍດສຸກໃນປັດຈຸບັນ. ສະນັ້ນ ຄວາມເປັນມົງຄົນນີ້ຈຶ່ງບໍ່ແມ່ນຄູບາອາຈານມາມື້ນີ້ເດີ. ຄວາມເປັນມົງຄົນກໍຄືວ່າ ພວກເຮົາເຫັນຄູບາອາຈານແລ້ວ ໃຈເຮົາເກີດກຸສົນບໍ່ເນາະ? ຄວາມເຫຼື້ອມໃສໃນໃຈມັນເກີດຂຶ້ນບໍ່? ເຮົາໄດ້ທຳຄວາມເຄົາລົບກາບໄຫວ້ບໍ່? ໄດ້ແບ່ງປັນຕາມສົມຄວນບໍ່? ໄດ້ເຂົ້າໄປນັ່ງໃກ້ເພື່ອຟັງທຳບໍ່? ຈັ່ງເອີ້ນວ່າມົງຄົນ. ຄູບາອາຈານເຮັດມົງຄົນໃຫ້ເຮົາບໍ່ໄດ້ ແລະ ມົງຄົນກໍບໍ່ແມ່ນສິ່ງພາຍນອກອີກ. ດຽວນີ້ພວກເຮົາອາດຈະເຄີຍໄດ້ຍິນ ໄດ້ຮັບຮູ້ມານັ້ນແຫຼະວ່າ ວັດຖຸມົງຄົນເນາະ, ເຄີຍໄດ້ຍິນເນາະຄຳນີ້ເນາະ. ຄວາມຈິງລະວັດຖຸມົງຄົນທີ່ເຮົາເຂົ້າໃຈກັນນີ້ນະ ເຮົາໝາຍເຖິງເຄື່ອງລາງຂອງຂັງຕ່າງໆ ນີ້ຄືພໍ່ໃຫຍ່ເພິ່ນເວົ້າມື້ກີ້ນີ້ແຫຼະ. ອັນນັ້ນກະເປັນພຽງສ່ວນໜຶ່ງເນາະ. ເຄີຍໄດ້ຍິນເລື່ອງຂອງເຈົ້າສັວວິໄຊບໍ່? ເພິ່ນຊື້ທີມເຕະບານເລສເຕີຊິຕີແມ່ນບໍ່? ຢູ່ເກາະອັງກິດ ມີເຄື່ອງບິນສ່ວນໂຕ ມີເຄື່ອງມົງຄົນອັນໜຶ່ງເອີ້ນວ່າສົມເດັດພຸດທາຈານໂຕ ຫຼືເອີ້ນສົມເດັດວັດລະຄັງ ລາຄາ 30 ລ້ານບາດ ອັນພະເຄື່ອງເພິ່ນນະ. ແຕ່ຂຶ້ນເຄື່ອງບິນໄປແລ້ວ ສຸດທ້າຍກະຕົກຕາຍ ຕົກຕາຍຄືເກົ່າແມ່ນບໍ່? ເຄື່ອງນັ້ນເປັນມົງຄົນບໍ່? ມັນເປັນມົງຄົນຂອງມັນ ແຕ່ວ່າມົງຄົນອາດຈະບໍ່ໄດ້ເກີດຂຶ້ນໃນໃຈຂອງເຮົານະ. ສະນັ້ນ ພະພຸດທະເຈົ້າຕັດມົງຄົນໄວ້ແນວນີ້ ອັດຕະນາກຸລຸເຕ ລັກຂິງ ອະຣັກຂີງ ກຸລຸເຕຕະນາ ນະຫິ ຣັກຂີງ ອະຣັກຂີງ ວາ ອັນໂຍ ອັນຍັດສະ ກາລະໂກ. ລັກຂີ ຫຼືວ່າລັກຂີງນີ້ນະ ແປວ່າມົງຄົນ ຄວາມຈະເລີນ. ອະຣັກຂີງກະອັບປະມົງຄົນ. ພະອົງໄດ້ບອກວ່າ ອັດຕະນາ ກຸລຸເຕ ຣັກຂີງ ຕົນເຮັດມົງຄົນດ້ວຍຕົນເອງ. ອະຣັກຂີງ ກຸລຸເຕຕະນາ ຕົນເຮັດອັບປະມົງຄົນດ້ວຍຕົນເອງ. ສິ່ງທີ່ເປັນມົງຄົນ ຫຼືເປັນອັບປະມົງຄົນ ຕົນເຮັດເອງ, ບໍ່ມີຜູ້ໃດມາເຮັດໃຫ້. ນະຫິ ຣັກຂີງ ອະຣັກຂີງ ວາ ອັນໂຍ ອັນຍັດສະ ກາລະໂກ. ຄົນອື່ນຈະເຮັດສິ່ງທີ່ເປັນມົງຄົນ ຫຼືອັບປະມົງຄົນໃຫ້ຕົວເອງບໍ່ມີດອກ. ເຮົາເຄີຍຖືກໝູ່ດ່າບໍ່? ເຄີຍເນາະ. ເຄີຍຖືກໝູ່ທຸບໝູ່ຕີ, ຖືກໝູ່ດ່າໝູ່ວ່າ, ໝູ່ກັ່ນແກ້ງລັງແກ. ເຮົາກໍບອກເດ້ ເຂົາເຮັດສິ່ງທີ່ເປັນອັບປະມົງຄົນກັບເຮົາ. ອັນນີ້ພວກເຮົາຄິດແມ່ນບໍ່? ແຕ່ຖ້າຫາກພວກເຮົາສາວໄປເຖິງເຫດມັນແທ້ໆ ກໍຄື ໂອ້ ຂ້ອຍເຮັດສິ່ງທີ່ບໍ່ດີເອົາໄວ້. ຜົນຂອງສິ່ງທີ່ບໍ່ດີກໍເລີຍຕ້ອງເຮັດໃຫ້ຂ້ອຍຖືກດ່າ, ຕ້ອງເຮັດໃຫ້ຂ້ອຍຖືກທຸບຖືກຕີ, ຖືກກັ່ນແກ້ງລັງແກຕ່າງໆ. ເຊັ່ນດຽວກັນ, ຂ້ອຍໄດ້ດີມີສຸກ, ໄດ້ມີລາບຍົດສັນລະເສີນຕ່າງໆ ກະເປັນຜົນຂອງຄວາມດີທີ່ຂ້ອຍເຮັດເອງໃນອະດີດ ແລະ ມັນໄດ້ໂອກາດສົ່ງຜົນ. ເຮົາມາສັງເກດເບິ່ງຫຼາຍໆຄົນ, ໝູ່ຢາກຊ່ອຍປານໃດກໍຊ່ອຍບໍ່ຂຶ້ນ ບາງຄົນເນາະ. ພໍ່ແມ່ພີ່ນ້ອງຢາກຊ່ອຍຢາກຍໍປານໃດກໍບໍ່ຂຶ້ນ. ເປັນຫຍັງລະ? ເຂົາສ້າງອັບປະມົງຄົນມາດ້ວຍຕົວເອງໃນອະດີດເດ້. ແຕ່ກັບຄົນບາງຄົນ ແທບຈະບໍ່ມີຄົນຊ່ອຍເລີຍ, ແຕ່ກໍຍັງໄດ້ລາບໄດ້ຍົດໄດ້ສັນລະເສີນຢູ່, ກໍເພາະເຫດທີ່ເຂົາເຮັດຄວາມເປັນມົງຄົນໄວ້ໃນອະດີດນະ. ພະພຸດທະເຈົ້າເລີຍຕັດໄວ້ແບບນີ້, ມົງຄົນນີ້ນະ ຄືເຫດແຫ່ງຄວາມຈະເລີນ ຕົນເຮັດດ້ວຍຕົນເອງ. ອັບປະມົງຄົນກໍເຊັ່ນດຽວກັນ, ເຮົາເຮັດດ້ວຍຕົນເອງ. ຄັນຊັ້ນມື້ນີ້ຄູບາອາຈານມາເຮືອນນີ້ນະ, ມົງຄົນຈະເກີດຂຶ້ນກໍດ້ວຍການໃສ່ໃຈຂອງຍາດໂຍມ. ເຫັນບໍ່? ພວກເຮົາເຄີຍໄດ້ຟັງເພິ່ນສູດບໍ່? ນິມົນຄູບາອາຈານໄປຂຶ້ນເຮືອນໃໝ່ ໄປຫຍັງຕ່າງໆ ເພິ່ນມັກສູດ ອະເສວະນາຈະ ພາລານັງ ປັນດິຕານັນຈະ ເສວະນາ ປູຊາຈະ ປູຊະນີຍານັງ ເອຕັມ ມັງຄະລະມຸດຕະມັງ ເປັນຕົ້ນນະ. ຄວາມຈິງແລ້ວມັນບໍ່ແມ່ນສິ່ງທີ່ມາສູດ ແລະ ມັນເປັນມົງຄົນ, ບໍ່ແມ່ນ. ຄືເປັນຄຳເວົ້າຂອງພະພຸດທະເຈົ້າທີ່ມາສະແດງວ່າ ນີ້ເປັນເຫດແຫ່ງຄວາມເປັນມົງຄົນ ແລະ ໃຫ້ເຮັດແບບນີ້. ການບໍ່ຄົບຄົນພານ ຊີ້ນະ, ການຄົບບັນດິດ, ການບູຊາທານທີ່ຄວນບູຊາເປັນມົງຄົນອັນສູງສຸດ ຈັ່ງຊີ້ເປັນຕົ້ນ. ແມ່ນຜູ້ໃດເຮັດແທນເຮົາເດ້ ບໍ່ຄົບຄົນພານນີ້? ບາງຄົນນີ້ພໍ່ແມ່ດຶງອອກເນາະ, ແຕ່ຕົວເອງກໍດັນເຂົ້າໄປຫາຄືເກົ່າ ຫາຄົນພານນີ້ນະ ແມ່ນບໍ່? ການບໍ່ຄົບຄົນພານ ຕົວເອງຕ້ອງເຮັດດ້ວຍຕົນເອງ. ການຄົບບັນດິດນັກປາດຄືກັນ, ບາງຄົນກໍພໍ່ແມ່ດຶງເຂົ້າໄປຫາ, ເອື້ອຍອ້າຍນ້ອງດຶງເຂົ້າໄປຫາ ຫາບັນດິດ, ແຕ່ບໍ່ຢາກໄປເອງ ແມ່ນບໍ່? ສະນັ້ນ ມົງຄົນຈຶ່ງເປັນສິ່ງທີ່ພວກເຮົາເຮັດເອງ. ການຟັງທຳເອງກໍເປັນມົງຄົນ, ການໃຫ້ທານກໍເປັນມົງຄົນ, ການທຳຄວາມເຄົາລົບອ່ອນນ້ອມຕໍ່ບັນພະຊິດນັກບວດກໍເປັນມົງຄົນ. ພວກເຮົາເລີຍຕ້ອງເຮັດເອງໃນມື້ນີ້. ພໍ່ແມ່ອອກກໍສະແດງອອກແລ້ວເນາະ, ຕັ້ງແຕ່ພຸ້ນແຫຼະ ຄູບາອາຈານມາ, ຕັ້ງແຕ່ເອົາລົດໄປຮັບພຸ້ນແຫຼະ, ໃຫ້ຍານແກ່ສະມະນະພາມເນາະ, ກໍເປັນສິລິມົງຄົນແລ້ວແມ່ນບໍ່? ມາຮອດກໍລຸກຂຶ້ນໄປຕ້ອນຮັບຂັບສູ່ ລ້າງຕີນເຊັດຕີນ ຈັດຕັ້ງອາສະນະໃຫ້ພັກພາອາໄສ ຖວາຍນ້ຳຖວາຍໃນທັງໝົດ, ຕຽມອາຫານຫວານຄາວໄວ້ຖວາຍ, ຊື່ວ່າມົງຄົນເກີດຂຶ້ນໃນໃຈຂອງຍາດໂຍມແລ້ວ. ແຕ່ມົງຄົນທີ່ສຳຄັນກວ່າມົງຄົນອື່ນກໍຄືການຟັງທຳ ສົນທະນາທຳ. ເປັນຫຍັງຈຶ່ງເປັນສິ່ງທີ່ສຳຄັນ? ເພາະຄັນຫາກບໍ່ມີການຟັງ ບໍ່ມີການສົນທະນາ, ຄວາມເຂົ້າໃຈໃນການຈະເລີນກຸສົນມັນມີບໍ່ໄດ້. ເປັນຫຍັງ ພໍ່ອອກ ແລະ ແມ່ອອກບຸດຈຶ່ງຢາກເຮັດກຸສົນໃນມື້ນີ້, ຈຶ່ງນິມົນພະເຂົ້າມາສູ່ເຮືອນສູ່ຊານ? ເພາະໄດ້ຍິນໄດ້ຟັງມາວ່າ ນີ້ເປັນເຫດແຫ່ງກຸສົນ, ເປັນເຫດແຫ່ງທີ່ເພິ່ງ ແມ່ນບໍ່? ເປັນເຫດແຫ່ງບຸນ. ພວກເຮົາໄດ້ຍິນໄດ້ຟັງມາ, ພວກເຮົາກໍຈັ່ງຄ່ອຍເຮັດເປັນ. ຕ່າງໆນານາຄືກັນແຫຼະ, ບຸນກຸສົນຕ່າງໆນານາກໍເກີດຈາກການຟັງທັງໝົດ. ມື້ນີ້ອາຈານກໍຈະນຳທຳມະໜ້ອຍໜຶ່ງເນາະ ມາເວົ້າສູ່ຟັງ. ພະພຸດທະເຈົ້າຕັດຄາຖາທີ່ໄດ້ສວດໃຫ້ຟັງວ່າ ປຸນຍະເມວະໂສ ສິກເຂຍະ ອາຍະຕັກຂັງ ສຸຂຸດທະລິຍັງ ທານັນຈະ ສະມະຈະລິຍັນຈະ ເມດຕາຈິດຕັນຈະ ພາວະເຍ ເອເຕ ທຳເມ ພາວະຍິຕວາ ຕະໂຍ ສຸຂະສະມຸດທະເຍ ອະພະຍາປັດຊັງ ສຸຂັງ ໂລກັງ ປັນດິໂຕ ອຸປະປັດຊະຕິ. ແປເປັນພາສາບ້ານເຮົາບອກວ່າ ບຸກຄົນຜູ້ປາດຖະໜາຄວາມສຸກຄວາມຈະເລີນຍິ່ງໆຂຶ້ນໄປ ຄວນສຶກສາໃນກຸສົນ ຄວນສຶກສາໃນບຸນ ຄືທານ, ສັນຍະມະ, ສັນຍະມະແປວ່າການສຳລວມກາຍວາຈາ ໝາຍເຖິງສີນ, ເມດຕາຈິດ ໝາຍເຖິງການຈະເລີນພາວະນາ. ບຸກຄົນໃດກໍຕາມຈະເລີນທຳສາມຢ່າງອັນເປັນເຫດແຫ່ງຄວາມສຸກນີ້ແລ້ວ, ເຂົາເປັນບັນດິດຍ່ອມເຂົ້າເຖິງໂລກອັນກະເສມ ເປັນສຸກບໍ່ມີທີ່ບຽດບຽນ. ກ່ອນທີ່ພະອົງຈະຕັດຄາຖານີ້ເນາະ, ດຽວຈະອະທິບາຍຄາຖາໃຫ້ຟັງພາຍຫຼັງ. ມີເລື່ອງລາວເກີດຂຶ້ນກ່ອນ. ພະສຳມາສຳພຸດທະເຈົ້າເຫັນພິກຂຸທັງຫຼາຍມານັ່ງຢູ່. ພະອົງກໍເລີຍບອກກັບພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ, ພວກທ່ານຢ່າຢ້ານກົວຕໍ່ບຸນເດີ້, ເພາະບຸນເປັນທຳມະຊາດທີ່ເປັນສຸກ, ໜ້າປາດຖະໜາ, ໜ້າຮັກໃຄ່, ໜ້າພໍໃຈ ແລະ ໃຫ້ຜົນເປັນສຸກໃນອະນາຄົດອີກ. ເວລາບຸນມັນເກີດຂຶ້ນໃນໃຈນີ້ ມັນມີຄວາມສຸກນີ້ ມັນບໍ່ເດືອດບໍ່ຮ້ອນຫັ້ນນະ. ເວລາເຮົາເຮັດອີ່ຫຍັງກໍຕາມທີ່ມັນເປັນບຸນ ໃຈມັນຈະເຢັນສະບາຍ. ບຸນຈຶ່ງເປັນຊື່ຂອງຄວາມສຸກ, ເປັນສິ່ງທີ່ໜ້າປາດຖະໜາ, ໜ້າຮັກໃຄ່, ໜ້າພໍໃຈ ແລະ ມັນສົ່ງຜົນອຳນວຍຜົນອັນເປັນສຸກອີກ. ຄືພວກເຮົາປັດຈຸບັນນີ້ແຫຼະ ຄັນຫາກເອົາເຮົາໄປທຽບກັບອີກຫຼາຍຮ້ອຍລ້ານຄົນໃນໂລກ, ເຮົາຊື່ວ່າເປັນຜູ້ທີ່ໄດ້ປະສົບຄວາມສຸກຫຼາຍກວ່າເຂົາ ແມ່ນບໍ່? ອາດຕະມາເຄີຍໄປປະເທດອິນເດຍ ຍາດໂຍມ, ບາງຄົນບໍ່ມີແຂນ, ບາງຄົນບໍ່ມີຂາ, ບາງຄົນບໍ່ມີທັງແຂນທັງຂາ, ບໍ່ມີບ່ອນພັກພາອາໄສ, ເຫຼືອຢູ່ຕາມກາງຂີ້ດິນຂີ້ດອນ, ບ່ອນນອນບໍ່ມີ, ນອນຕາຍຢູ່ຫັ້ນເລີຍແຫຼະ, ໜາວຕາຍຢູ່ຫັ້ນ. ເອົ້າ ເປັນຫຍັງເຂົາຄືບໍ່ມີເຮືອນຊານບ້ານຊ່ອງຄືພວກເຮົາ? ບຸນມັນບໍ່ໄດ້ໂອກາດສົ່ງຜົນ, ພວກເຂົາເຮັດມັນໜ້ອຍໂພດ ແລະ ເຂົາບໍ່ຍິນດີໃນການເຮັດບຸນແບບນີ້ໃນອະດີດ. ເມື່ອປັດຈຸບັນນີ້ເຂົາກໍຕ້ອງປະສົບທຸກແບບນີ້. ພວກເຮົາຄືກັນເນາະ, ເມື່ອພວກເຮົາໄດ້ເຮັດສິ່ງທີ່ດີເອົາໄວ້, ປັດຈຸບັນພວກເຮົາກໍໄດ້ປະສົບຄວາມສຸກ. ເພິ່ນເລີຍບອກວ່າໃຫ້ຜົນເປັນສຸກ. ແນ່ນອນ, ປັດຈຸບັນນີ້ຈະກາຍເປັນອະດີດຂອງອະນາຄົດ, ແມ່ນບໍ່? ອະນາຄົດນັ້ນນະ ຄືມື້ນີ້ນີ້ນະ ເປັນອະນາຄົດຂອງອະດີດ. ຖືກບໍ່? ເປັນອະນາຄົດຂອງອະດີດ ແລະ ມື້ນີ້ຈະເປັນອະດີດຂອງອະນາຄົດ. ອາດຕະມາເລີຍມັກເວົ້າກັບຍາດໂຍມແບບນີ້ວ່າ, ພວກເຈົ້າຢາກຮູ້ອະດີດ, ໃຫ້ພວກເຈົ້າເບິ່ງປັດຈຸບັນ. ພວກເຈົ້າຢາກຮູ້ອະນາຄົດ, ກໍໃຫ້ພວກເຈົ້າເບິ່ງປັດຈຸບັນຄືກັນ. ເປັນຫຍັງຕ້ອງເບິ່ງປັດຈຸບັນ? ຫາກປັດຈຸບັນນີ້ພວກເຈົ້າທຸກຍາກລຳບາກ, ກໍຮູ້ໄດ້ເລີຍວ່າອະດີດພວກເຈົ້າຂີ້ຖີ່, ບໍ່ຄ່ອຍແບ່ງປັນໃຫ້ທານເນາະ. ຄັນປັດຈຸບັນນີ້ພວກເຈົ້າລ່ຳລວຍ, ສະແດງວ່າອະດີດພວກເຈົ້າຍິນດີໃນການໃຫ້ປັນ. ຄຳວ່າໃຫ້ປັນບໍ່ແມ່ນໃຫ້ກັບພະສົງອົງຄະເຈົ້າຢ່າງດຽວເດ້, ໃຫ້ແກ່ລູກແກ່ເຕົ້າ, ແກ່ສາມີພັນລະຍາ, ໃຫ້ແກ່ພໍ່ແກ່ແມ່, ແກ່ເພື່ອນມິດສະຫາຍ, ແກ່ບ້ານເມືອງສັງຄົມ, ເອີ້ນວ່າການແບ່ງປັນທັງໝົດ. ມັນຕ່າງກັນກໍແຄ່ຜູ້ມີສິນເພີ່ມພູນຂຶ້ນ, ອານິສົງກໍເພີ່ມພູນ. ຄ້າຍໆເຮົາເຮັດນາ, ຄັນດິນດີຂຶ້ນ, ຜົນຜະລິດກໍດີຂຶ້ນເທົ່ານັ້ນເອງເນາະ. ຫາກວ່າເຈົ້າປັດຈຸບັນນີ້ຂີ້ຮ້າຍທ້າຍເປ, ອະດີດເຈົ້າມັກໂກດ, ມັກໂກດເຄືອງ. ຄັນຊຸມື້ນີ້ເຈົ້າມີຜິວພັນວັນນະງົດງາມ, ສະແດງວ່າອະດີດເຈົ້າບໍ່ມັກໂກດເຄືອງຜູ້ໃດ, ບໍ່ຜູກໂກດ, ບໍ່ພະຍາບາດມາດຮ້າຍ. ຫາກປັດຈຸບັນນີ້ເຈົ້າບໍ່ມີຍົດຖາບັນດາສັກເລີຍ, ພວກພ້ອງເພື່ອນຝູງກໍບໍ່ມີ, ຍົດຖາບັນດາສັກກໍບໍ່ມີ, ອະດີດເຈົ້າມັກອິດສາຄົນອື່ນເນາະ. ຫາກປັດຈຸບັນເຈົ້າມີຍົດ ມີບໍລິວານ, ສະແດງວ່າອະດີດເຈົ້າຫັ້ນນະ ບໍ່ມັກອິດສາໃຜ. ຈັ່ງຊີ້ເປັນຕົ້ນເນາະ. ຫາກເກີດໃນຕະກຸນສູງ ກະທຳຄວາມເຄົາລົບອ່ອນນ້ອມຕໍ່ພໍ່ຕໍ່ແມ່ ອ້າຍເອື້ອຍນ້ອງ, ຕໍ່ລຸງປ້ານ້າອາ, ຕໍ່ບັນພະຊິດນັກບວດ. ຫາກເຈົ້າເກີດໃນຕະກຸນຕ່ຳ, ຕະກຸນຄົນຂໍທານເປັນຕົ້ນ, ກໍສະແດງວ່າອະດີດເຈົ້າບໍ່ຄ່ອຍທຳຄວາມເຄົາລົບໃຜ, ໃຈຂອງເຈົ້າມັນກະດ້າງກ້າແຂງ. ນະ. ຄັນຊຸມື້ນີ້ເຈົ້າຄິດອີ່ຫຍັງກໍຄິດງ່າຍ, ເຂົ້າໃຈອີ່ຫຍັງໄດ້ດີ, ສະແດງວ່າອະດີດເຈົ້າມັກຟັງທຳ. ຄັນປັດຈຸບັນເຈົ້າເປັນຄົນທີ່ເຂົ້າໃຈຍາກ, ປຶກ, ບໍ່ຄ່ອຍສະຫຼາດ, ສະແດງວ່າອະດີດເຈົ້າບໍ່ຄ່ອຍຂົນຂວາຍໃນການຟັງທຳ, ໃນການສົນທະນາທຳເນາະ. ຢາກຮູ້ອະດີດໃຫ້ເບິ່ງປັດຈຸບັນແບບນີ້. ເຊັ່ນດຽວກັນ, ເຈົ້າຢາກຮູ້ອະນາຄົດກໍເບິ່ງນີ້ແຫຼະ. ຂີ້ຖີ່ບໍ? ທຸກແນ່ນອນອະນາຄົດ. ມັກໃຫ້ມັກແບ່ງປັນ, ເຫັນຜູ້ໃດກໍຢາກຍິບຍື່ນ, ອະນາຄົດເຈົ້າບໍ່ລຳບາກແນ່ນອນ, ມັ່ງຄັ່ງລ່ຳລວຍແນ່ນອນ. ຄັນປັດຈຸບັນເຈົ້າມັກໂກດ, ຂີ້ຮ້າຍແນ່ນອນເຈົ້າໃນອະນາຄົດ. ຄັນປັດຈຸບັນນີ້ເຈົ້າມີເມດຕາດີ, ເຫັນຜູ້ໃດກໍປາດຖະໜາດີ, ມີຄວາມຮັກຄວາມແພງໃຫ້, ບໍ່ວ່າຈະເປັນພໍ່ແມ່ ອ້າຍເອື້ອຍນ້ອງເພື່ອນມິດສະຫາຍກໍຕາມ ອະນາຄົດເຈົ້າງາມແນ່ນອນ. ຄັນປັດຈຸບັນນີ້ເຈົ້າມັກອິດສາໝູ່ ເຈົ້າບອກໄດ້ເລີຍວ່າອະນາຄົດເຈົ້າບໍ່ມີຍົດ ຍົດຖາບັນດາສັກກໍບໍ່ມີ ບໍລິວານກໍບໍ່ມີ. ຄັນປັດຈຸບັນເຈົ້າບໍ່ອິດສາໃຜ ເຫັນເຂົາໄດ້ດີມີສຸກ ມີແຕ່ຊື່ນຊົມຍິນດີນຳເຂົາ ກໍພະຍາກອນຕົວເອງໄດ້ເລີຍວ່າອະນາຄົດເຈົ້າມີຍົດແນ່ນອນ ມີບໍລິວານແນ່ນອນ ຈັ່ງຊີ້ເປັນຕົ້ນ. ເພາະສະນັ້ນ ເຮົາບໍ່ສາມາດຕາມໄປແກ້ໄຂອະດີດໄດ້ເນາະ ມັນບໍ່ສາມາດຍ້ອນເວລາຄືໜັງຫັ້ນນະ ໄປແກ້ໄຂອະດີດ ມັນເຮັດບໍ່ໄດ້. ແຕ່ປັດຈຸບັນນີ້ຈະກຳນົດອະນາຄົດ ເຮົາກໍເລີຍຕ້ອງເຮັດປັດຈຸບັນນີ້ໃຫ້ດີທີ່ສຸດ. ບໍ່ມີຜູ້ໃດເລີຍທີ່ຈະດີມາຕັ້ງແຕ່ເບື້ອງແລກ ບໍ່ມີ. ຍ້ອນການຂາດກັນລະຍານະມິດຫຼາຍໆຄົນນັ້ນນະ. ແຕ່ວ່າເຮົາສາມາດເຮັດຕັ້ງແຕ່ດຽວນີ້ໄປໄດ້. ປັດຈຸບັນເຮົາອາດຈະບໍ່ມີດອກ ສິ່ງທີ່ເປັນເຫດແຫ່ງຄວາມສຸກໃນອະນາຄົດຫັ້ນນະ. ບາງຄົນຄົບໝູ່ບໍ່ດີເນາະ ບໍ່ມີກັນລະຍານະມິດ ກໍພາກັນເຮັດໃນສິ່ງທີ່ບໍ່ຖືກຕ້ອງນັ້ນແຫຼະ ອັນຈະບັນດານຄວາມທຸກໃຫ້ອະນາຄົດ. ແຕ່ປັດຈຸບັນໄດ້ຍິນໄດ້ຟັງທຳແລ້ວ ໄດ້ຄົບເພື່ອນມິດສະຫາຍທີ່ດີແລ້ວ ໄດ້ກັນລະຍານະມິດແລ້ວ ກໍຄວນຕັ້ງຕົນໃນປັດຈຸບັນນີ້ ເພື່ອໃຫ້ອະນາຄົດໄດ້ຜົນທີ່ດີຍິ່ງຂຶ້ນ. ຫາກປາດຖະໜາຄວາມສຸກກໍຕ້ອງເຮັດແບບນີ້. ພະພຸດທະເຈົ້າເລີຍບອກວ່າ ພິກຂຸທັງຫຼາຍ ພວກທ່ານຢ່າຢ້ານກົວຕໍ່ບຸນເດີ ເພາະບຸນນີ້ນະເປັນທຳມະຊາດທີ່ເປັນສຸກ ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ. ປັດຈຸບັນທີ່ເຮົາເຮັດມັນສຸກແລ້ວ ແລະ ສົ່ງຜົນໃຫ້ເປັນສຸກອີກ. ແຕ່ຫຼາຍໆຄົນຢ້ານບຸນຢູ່ນີ້ ບໍ່ຢາກເຮັດຫັ້ນນະ ເອີ້ນວ່າຢ້ານເນາະ. ຊວນເຮັດບຸນປານດຶງຄາເຕົ່າ ເພິ່ນມັກເວົ້າໃຫ້ກັນຫັ້ນນະ. ບາດຊວນໄປເຕັ້ນຫັ້ນນະ ໂອ້ຍ ໄປດີຂະໜາດ ເພິ່ນວ່າ. ບາດມັນຂາດຂາມາໂທຕອນໃດໄປຕອນນັ້ນ ຫຼິ້ນໄພ້ ແມ່ນບໍ່? ເພິ່ນຊວນໄປແນວບໍ່ຖືກນີ້ ຄືວ່າໄວແທ້ໆ ຊວນໄປເຮັດບຸນປານດຶງຄາເຕົ່າ ເລີຍເອີ້ນວ່າຢ້ານກົວຕໍ່ບຸນ. ຄັນຊັ້ນບຸນເຮົາບໍ່ຕ້ອງຢ້ານເນາະ. ບຸນກະບໍ່ແມ່ນແຕ່ການໃຫ້ທານເດ້. ບາງຄົນຄິດວ່າ ຄັນວ່າໝູ່ຊວນເຮັດບຸນແລ້ວຕ້ອງເສຍເງິນເສຍຄຳແຫຼະ. ມັນບໍ່ແມ່ນແຕ່ໃນນັ້ນບຸນນະ. ບຸນມັນເປັນທຳມະຊາດທີ່ເກີດຈາກໃຈຂອງເຮົາ. ອາດຕະມາເວົ້າເລື້ອຍໆວ່າກັບຍາດໂຍມທຸກບ່ອນເລີຍ. ບາງຄົນນັ້ນເຂົາບໍ່ມີເງິນ ບໍ່ມີທອງ ບໍ່ມີເຄື່ອງຂອງດີໆ ເຂົາບໍ່ກ້າໃຫ້ທານນະ. ອາດຕະມາກໍເຄີຍເປັນນະ ຕອນຍັງເປັນຄະລືຫັດຫັ້ນເນາະ. ຕົວເອງມີເງິນໃບ 1000 ກີບ ໝູ່ມີເງິນໃບ 5000 10000 ໄປໃສ່ບາດ ມັນເລີ່ມບໍ່ໝັ້ນໃຈ ແລ້ວກໍຄືບໍ່ກ້າເຮັດຫັ້ນນະ. ກໍເລີຍພະຍາຍາມບອກຍາດໂຍມຕະຫຼອດວ່າ ຍາດໂຍມເອີຍ ເງິນຄຳກຳແກ້ວ ວັດຖຸເຂົ້າຂອງບໍ່ແມ່ນທານ. ໃຈທີ່ສະຫຼະຂອງພວກເຈົ້ານັ້ນເປັນທານ. ເຖິງເຮົາມີຫຼາຍປານໃດກໍຕາມ ແຕ່ໃຈຂອງເຮົາສະຫຼະ ມັນສະຫຼະບໍ່ໄດ້ບໍ່ພົ້ນ ສະຫຼະໄດ້ບໍ່ດີ ເຈດຕະນາໃນການສະຫຼະບໍ່ດີ ທານບໍ່ດີ. ແຕ່ຫາກເຈົ້າມີຂອງດີ ແລະ ໃຈເຈົ້າຫັ້ນນະ ມັນສະຫຼະໄດ້ດີພ້ອມ ອັນນີ້ດີຫຼາຍ. ແຕ່ເຖິງແມ່ນວ່າຂອງພວກເຈົ້າບໍ່ປານີດຄືຄົນອື່ນດອກ ເອົາ ເຂົາມີຕົ້ມໄກ່ ເຈົ້າອາດຈະມີແຈ່ວຫັ້ນນະ ແຕ່ບໍ່ໄດ້ໝາຍຄວາມວ່າທານເຈົ້າຈະຕ່ຳຕ້ອຍກວ່າເຂົາ. ພະພຸດທະເຈົ້າໄດ້ບອກວ່າ ໃຫ້ຂອງປານີດກໍຕາມ ໃຫ້ຂອງເສົ້າໝອງກໍຕາມ ຫາກໃຫ້ດ້ວຍຄວາມບໍ່ເຄົາລົບ ບໍ່ເຮັດດ້ວຍຄວາມອ່ອນນ້ອມ ບໍ່ໃຫ້ດ້ວຍມືຕົວເອງ ບໍ່ໃຫ້ເໝືອນຈະຖິ້ມຈະເສຍແລ້ວ ແລະ ບໍ່ຮູ້ເຫດບໍ່ຮູ້ຜົນໃຫ້ທານໄປ ເມື່ອທານນັ້ນສົ່ງຜົນເຂົາໄປເກີດໃນທີ່ໃດກໍຕາມ ເຂົາຈະມັ່ງຄັ່ງລ່ຳລວຍ ມີໂພຄະສົມບັດຫຼາຍ. ແຕ່ວ່າບໍລິວານຊົນຂອງເຂົາຫັ້ນນະ ຈະບໍ່ງຽງຫູຟັງເຂົາດ້ວຍຄວາມເຄົາລົບ ແລະ ເຂົາຈະບໍ່ຍິນດີໃນການບໍລິໂພກເຂົ້າຂອງກາມະຄຸນນັ້ນຍິ່ງໆຂຶ້ນໄປພ້ອມ. ອັນນີ້ໃຫ້ບໍ່ດີ ແຕ່ລວຍບໍ່ລວຍເດ້. ໃຫ້ທານເປັນເຫດໃຫ້ລວຍຢູ່ແລ້ວ ແຕ່ບໍລິວານບໍ່ຟັງຄວາມ. ລູກເຕົ້ານີ້ເຮົາເວົ້າແນວໜຶ່ງ ຕາມແນວໜຶ່ງ, ບໍລິວານເຮົາຊີ້ທາງແນວໜຶ່ງ ເຮັດແນວໜຶ່ງ, ບໍ່ຄ່ອຍຟັງຄວາມ. ອັນນີ້ເປັນຜົນຂອງການໃຫ້ທານດ້ວຍຄວາມບໍ່ເຄົາລົບເນາະ. ຕົງກັນຂ້າມເລີຍ ພະພຸດທະເຈົ້າບອກວ່າ ບຸກຄົນໃຫ້ຂອງປານີດກໍຕາມ ເສົ້າໝອງກໍຕາມ ແຕ່ໃຫ້ດ້ວຍຄວາມເຄົາລົບ, ໃຫ້ດ້ວຍຄວາມອ່ອນນ້ອມ, ໃຫ້ດ້ວຍມືຕົນເອງ, ບໍ່ໃຫ້ເໝືອນຈະຖິ້ມຈະເສຍ ແລະ ຮູ້ເຫດຮູ້ຜົນໃຫ້ທານ. ເມື່ອເຂົາໄປເກີດໃນທີ່ໃດກໍຕາມ, ທານນັ້ນສົ່ງຜົນເຂົາຈະມັ່ງຄັ່ງລ່ຳລວຍ, ມີໂພຄະສົມບັດຫຼາຍ, ຈະຍິນດີໃນການບໍລິໂພກເຂົ້າຂອງນັ້ນຍິ່ງໆຂຶ້ນໄປພ້ອມ ແລະ ບໍລິວານຊົນຂອງເຂົາຈະງຽງຫູລົງຟັງເຂົາດ້ວຍຄວາມເຄົາລົບ. ເຮົາເວົ້າອີ່ຫຍັງເຂົາກໍຄ່ອຍຕາມ, ບຸດ ພັນລະຍາ ທາດ ກຳມະກອນ ຄົນຮັບໃຊ້ ຜູ້ຢູ່ໃຕ້ບັງຄັບບັນຊາຂອງເຮົາຫັ້ນນະ ເຂົາຟັງຄວາມ. ຜົນຂອງການໃຫ້ດ້ວຍຄວາມເຄົາລົບ ພໍ່ແມ່ປູ່ຍ່າຕາຍາຍເຮົາ ເວລາສັ່ງສອນເຮົາ ເພິ່ນເລີຍແນະນຳເຮົາ ຍົກໃສ່ເກົ້າ ເທົ້າໃສ່ຫົວເດີລູກເດີ ເວລາໃຫ້ທານຫັ້ນນະ ນັ່ງຕຳໝອບຕອບຄາລົງບໍ ຫຼືວ່າສະແດງຄວາມເຄົາລົບຕໍ່ຜູ້ຮັບທານຂອງເຮົາເນາະ ສະແດງຄວາມເຄົາລົບຕໍ່ຂອງທານຂອງພວກເຮົາ ກໍຍ້ອນວ່າ ຜົນຂອງມັນນີ້ນະ ມັນໜ້າປາດຖະໜາ. ຄັນຊັ້ນ ອາດຕະມາກໍເລີຍມັກແນະນຳໄປທີ່ວ່າ ເຂົ້າຂອງມັນບໍ່ແມ່ນທານ ມັນເປັນໂຕຫຼໍ່ໃຫ້ທານເກີດຂຶ້ນ. ເຖິງແມ່ນເຈົ້າມີເຂົ້າຂອງຫຼາຍ ແຕ່ເຈດຕະນາເຈົ້າບໍ່ມີ ເປັນທານບໍ່? ເຈດຕະນາໃນການສະຫຼະບໍ່ມີ ມັນກໍຍັງບໍ່ເປັນທານ. ຄັນຊັ້ນເຮົາຕ້ອງມາປຸງແຕ່ງເຈດຕະນາຂອງພວກເຮົາ. ເຮົາໄດ້ຂອງດີຫຼືບໍ່ດີກໍຕາມ ໃຫ້ເຮົາມາປຸງແຕ່ງ ຕັ້ງໃຈດີໆ ໃສ່ໃຈດີໆ ແລ້ວກໍສະຫຼະອອກໄປ. ທານມັນບໍລິສຸດເພາະການຕັ້ງໃຈແບບນີ້ເນາະ. ທານຈຶ່ງເປັນພຽງຢ່າງໜຶ່ງຂອງບຸນ ສະເພາະທານເດ້. ແຕ່ການຮັກສາສິນ ເຮົາກໍເຮັດໄດ້ຢູ່ແລ້ວເນາະ ບໍ່ຈຳເປັນຕ້ອງມີຜູ້ອື່ນ. ທານນີ້ຕ້ອງມີຜູ້ອື່ນທີ່ຮັບທານຂອງເຮົາ ຕ້ອງມີຄົນອື່ນ. ແຕ່ເວລາຮັກສາສິນ ເອົາ ສົມມຸດພວກເຮົາບໍ່ໄດ້ຄົນຮັບທານຂຶ້ນມາ ເຮົາຈະເຮັດບຸນໄດ້ບໍ່ລະ? ສິນກໍບໍ່ຕ້ອງມີໃຜ. ສົມມຸດວ່າພວກແລເນາະ ເຂົ້າມາຫ້ອງພະແຕ່ລະມື້ບໍ່ຕັ້ງເຈດຕະນາ ແຕ່ມື້ນີ້ເປັນຕົ້ນໄປ ຂ້ອຍຈະບໍ່ຂ້າສັດ ບໍ່ລັກຊັບ ເປັນຕົ້ນນະ ກໍຊື່ວ່າເຮົາມີສິນລະ. ບໍ່ຕ້ອງໄປຂໍນຳຜູ້ໃດສິນນີ້ນະ. ສິນບໍ່ແມ່ນການຂໍນຳຜູ້ອື່ນເດ້. ຊຸມື້ນີ້ພວກເຮົາເຂົ້າໃຈ ຫຼາຍໆຄົນ ອາດຈະບໍ່ແມ່ນພວກເຮົາ ຫຼາຍໆຄົນເຂົ້າໃຈວ່າສິນຕ້ອງໄປຂໍນຳພະ ແມ່ນບໍ່? ຂໍສິນເດັກນ້ອຍ ມະຍັງ ພັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ ເພິ່ນວ່າ ພວກຂ້ານ້ອຍຂໍສິນ ແລະ ໄຕສະລະນະຄົມ ເພື່ອປະໂຫຍດແກ່ການຮັກສາເປັນຂໍ້ໆ. ຄັນວ່າໃຫ້ກັນໄດ້ຄືເອົາພະເຄື່ອງໃຫ້ໄດ້ກໍດີແລ້ວບໍ່ເນາະ ໃຫ້ສິນ ມັນບໍ່ແມ່ນແບບນັ້ນເດ້. ເຖິງເພິ່ນຈະໃຫ້ເຮົາມື້ລະ 10 ລອບ ແຕ່ຖ້າຫາກພວກເຮົາບໍ່ມີຄວາມຕັ້ງໃຈຈະງົດເວັ້ນຈາກການຂ້າເປັນຕົ້ນເລີຍ ພວກເຮົາບໍ່ຊື່ວ່າມີສິນ. ແຕ່ບາງຄົນບັດນີ້ຢູ່ຜູ້ດຽວ ເຮັດຜູ້ດຽວນັ້ນແຫຼະ ບໍ່ມີຜູ້ໃດດອກມາເວົ້າມາພາ ເວົ້າມາພາເຮັດ ຄູບາອາຈານບໍ່ມີ ແຕ່ຂ້ອຍຕັ້ງເຈດຕະນາຂຶ້ນເລື້ອຍໆວ່າຂ້ອຍຈະບໍ່ຂ້າເປັນຕົ້ນ ກໍຊື່ວ່າມີສິນ. ສະແດງວ່າສິນເປັນກຸສົນນະ ແລະ ກຸສົນຊັ້ນເລີດກວ່າທານອີກເດ້. ແລະ ຄັນຫາກເຮົາມີສິນແລ້ວໃຫ້ທານ ທານຂອງເຮົາກໍບໍລິບູນຂຶ້ນອີກ ຊີ້ນະ. ຄັນຊັ້ນສິນເຮົາກໍຈຶ່ງຕ້ອງເຮັດເອງ ບໍ່ຕ້ອງຖ້າຜູ້ໃດ ບໍ່ວ່າເວລາໃດກໍຕາມ ຢູ່ບ່ອນເຮັດວຽກ ຢູ່ຖະໜົນຫົນທາງ ຂັບລົດຂັບລາງໄປເປັນຕົ້ນ ກໍສາມາດລະລຶກເຖິງສິນໄດ້ເລີຍ ຕັ້ງເຈດຕະນາຂຶ້ນ. ສ່ວນພາວະນາກໍແຮ່ງບໍ່ຕ້ອງເວົ້າຮອດເນາະ ພາວະນານີ້ມັນກໍເປັນເຫດໃຫ້ໃຈເຮົາມີຄວາມສຸກເດ້ ເປັນເຫດໃຫ້ໃຈເຮົາມີຄວາມສຸກ. ບາງເທື່ອນີ້ເຮົາຕ້ອງການຄວາມສຸກຫັ້ນນະ ໄດ້ໃຫ້ທານແລ້ວເຮົາມີຄວາມສຸກ. ບາງເທື່ອທານລ້າໆນີ້ມັນບໍ່ພໍ ທານມັນຊຳລະແຕ່ຄວາມຂີ້ຖີ່ ການຢາກຂ້າຢາກແກງຄົນອື່ນກໍຍັງມີໄດ້ ແມ່ນບໍ່? ຢາກຕົວະຢາກຕົ້ມຄົນອື່ນກໍຍັງມີໄດ້ ມັນກໍຍັງຈະທຸກຢູ່. ແຕ່ຖ້າຫາກສິນມາບັດນີ້ ໂອ້ ສິນມາແລ້ວມັນຄວບຄຸມກາຍວາຈາພ້ອມ. ສິນກໍເອົາ ເຮັດໃຫ້ເຮົາບໍ່ຕ້ອງຂ້າໃຜ ບໍ່ຕ້ອງຢ້ານຜູ້ໃດມາຂ້າຄືນ ເຮັດໃຫ້ເຮົາບໍ່ຕ້ອງໄປລັກຂະໂມຍຂອງໃຜ ບໍ່ຕ້ອງຢ້ານເຂົາເຈົ້າມາຈັບກຸມຄຸມຂັງ ບໍ່ຕ້ອງຢ້ານເຂົາເຈົ້າມາຈອງເວນເຮົາ ເອີ້ນວ່າລະເວນໄດ້. ແຕ່ວ່າບາງຄັ້ງຄົນມີສິນກໍຍັງທຸກ. ເຄີຍເຫັນແມ່ຂາວແມ່ຊີຢູ່ວັດຮ້າຍກັນບໍ່? ທຸກບໍ່ຈັ່ງຮ້າຍ? ທຸກເນາະ. ເຄີຍເຫັນພະຜິດກັນບໍ່? ເຄີຍເຫັນບໍ່ ໄປບິນທະບາດຄົນໄປສາຍດຽວກັນລະໄລ່ຕີກັນ ເຫັນບໍ່? ຂ້າມເຂດວ່າຊັ້ນ ບິນທະບາດຂ້າມເຂດ. ບາງເທື່ອຍາດຊອງກັນ ພະກັນ ໂອ້ ໜ້າສັງເວດສະຫຼົດໃຈຢູ່ເດ້. ຍາດກິດນິມົນກັນ ຜິດກັນຂະໜາດເລີຍເດ້ ອັນພະນີ້ກໍໄດ້. ສະແດງວ່າສິນບໍ່ສາມາດເຮັດໃຫ້ເຮົາເຊົາທຸກໄດ້ທັງໝົດ. ມັນຕ້ອງມີພາວະນາ. ພາວະນາກໍເລີຍຕ້ອງມາ ຄວາມມີເມດຕາ ມີກະລຸນາ ມີມຸທິຕາ ອຸເບກຂາ ເພິ່ນເອີ້ນວ່າພົມວິຫານເນາະ. ພົມວິຫານແປວ່າເຄື່ອງຢູ່ຂອງທ່ານຜູ້ປະເສີດ ເຄື່ອງຢູ່ຂອງພົມ. ຜູ້ປະເສີດເຂົາຢູ່ແບບນີ້ ມີແຕ່ປາດຖະໜາຄວາມສຸກໃຫ້ເກີດຂຶ້ນແກ່ໝູ່ຢູ່ສະເໝີເນາະ. ເຫັນໝູ່ຕົກທຸກລຳບາກ ມີແຕ່ຈິດໃຈຄິດຢາກຈະປັດເປື້ອງທຸກອອກຈາກເຂົາ ຈະ ະໄດ້ຊ່ອຍເຫຼືອ ຫຼືບໍ່ໄດ້ຊ່ອຍເຫຼືອກໍຕາມ ແຕ່ໃຈມັນເກີດຂຶ້ນແບບນີ້. ເຫັນຄົນອື່ນໄດ້ດີມີສຸກ ມີລາບສັກກາລະ ມີຄົນສັນລະເສີນກາບໄຫວ້ ຍິນດີນຳເຂົາ ຊື່ນຊົມນຳເຂົາ. ບາງຄັ້ງບາງຄາວ ຕ້ອງການແບບນີ້ບໍ່ໄດ້ແບບນີ້ ຕ້ອງການແບບນັ້ນບໍ່ໄດ້ແບບນັ້ນ ກໍຕ້ອງວາງໃຈໃຫ້ເປັນກາງໆ. ຢາກໃຫ້ຄົນນີ້ເປັນແບບນີ້ ເຂົາບໍ່ເປັນ, ຢາກໃຫ້ຄົນນີ້ໄປເປັນແບບນັ້ນ ເຂົາບໍ່ເປັນ, ກໍຕ້ອງໄດ້ວາງໃຈໃຫ້ເປັນກາງໆ. ອັນນີ້ເອີ້ນວ່າເຄື່ອງຢູ່ຂອງທ່ານຜູ້ປະເສີດ. ບາງບ່ອນເພິ່ນເອີ້ນວ່າທຳຂອງຜູ້ໃຫຍ່. ຜູ້ໃຫຍ່ນີ້ນະ ບໍ່ໄດ້ຢູ່ທີ່ອາຍຸ, ບໍ່ໄດ້ຢູ່ທີ່ຊັ້ນຕຳແໜ່ງ. ຜູ້ໃຫຍ່ຄືເຈົ້າມີສີ່ຢ່າງນີ້ບໍ່? ເມດຕາ ກະລຸນາ ມຸທິຕາ ອຸເບກຂາ. ຄັນສີ່ຢ່າງນີ້ມີໃນເຈົ້າຫຼາຍ ເປັນຜູ້ໃຫຍ່. ຄັນບໍ່ມີສີ່ຢ່າງນີ້ເລີຍ ເຖິງເຮົາຈະເຖົ້າແກ່ປານໃດກໍຕາມ ບໍ່ຕ່າງຫຍັງຈາກເດັກນ້ອຍ. ເພາະເຂົາຈະເຮັດຕາມສິ່ງທີ່ເຂົາຕ້ອງການຈະເຮັດ ແລະ ມັນບໍ່ມີສາມາດຄວບຄຸມອາລົມໄດ້ເນາະ. ຄັນຊັ້ນສີ່ຢ່າງນີ້ນະ ເປັນພາວະນາເບື້ອງຕົ້ນເລີຍເດ້. ເຮົາຢູ່ຮ່ວມກັນຄືກັນເດ້ເນາະ. ຈະເປັນຄົນໃນຄອບຄົວ, ຄົນອ້ອມຂ້າງ, ເພື່ອນຮ່ວມງານຕ່າງໆ, ຄັນມີສີ່ຢ່າງນີ້ຕໍ່ກັນ ຜາສຸກໝົດເລີຍຍາດໂຍມ. ເຮົາກໍບໍ່ທຸກ, ເຂົາກໍບໍ່ທຸກ. ຄັນຂາດສີ່ຢ່າງນີ້ແນ່ນອນ ທຸກເກີດຂຶ້ນ, ທຸກຕາມເຮົາມາ ແລະ ມັນຈະເອົາທຸກໄປໃຫ້ຄົນອື່ນນຳ ບາດນີ້ ເຫັນບໍ່? ຄັນບໍ່ມີເມດຕາ ເຮົາຈະໂກດ ຈະພະຍາບາດມາດຮ້າຍເຂົາ, ບໍ່ມີກະລຸນາຈັ່ງຊີ້. ຄັນບໍ່ມີມຸທິຕາ ເຮົາຈະອິດສາເຂົາ. ເວລາອິດສາໝູ່ນີ້ສຸກຫຼືທຸກ? ຮູ້ສຶກທຸກເນາະ, ທຸກ ອິດສາໝູ່ນີ້ນະ. ເຄີຍມີ ອັນນີ້ບໍ່ຂໍລະບຸເນາະ, ເຄີຍມີຄົນຄົນໜຶ່ງ ເພິ່ນກຳລັງຈະໄດ້ເປັນນາຍຫັ້ນນະ, ກຳລັງຈະໄດ້ເລື່ອນຊັ້ນນັ້ນໄປ ກໍຈະໄດ້ເປັນລັດຖະມົນຕີ. ປາກົດວ່າກໍນີ້ແຫຼະ ບໍ່ມີພາດແລ້ວ ເພິ່ນນີ້ແຫຼະຊີ້ນະ. ບັດຮອດມື້ມາ ເຂົາປ່ຽນແບບກະທັນຫັນເລີຍ ເອົາຜູ້ນີ້ເປັນ. ເສຍໃຈ ຕົວເອງບໍ່ໄດ້ເປັນ ກໍໄປອິດສາເຂົາຕື່ມບາດນີ້. ບາງຄົນນີ້ກະເປັນອຳມະພຶກອຳມະພາດກໍມີ, ບາງຄົນເສຍສະຕິໄປເລີຍກໍມີ, ບາງຄົນກໍຈົມເພີ້ໄປເລີຍກໍມີ. ຍ້ອນຫຍັງ? ເຮົາບໍ່ມີສີ່ຢ່າງນີ້ນະເນາະ, ເມດຕາບໍ່ມີ, ກະລຸນາບໍ່ມີ, ມຸທິຕາບໍ່ມີນີ້ນະ, ອຸເບກຂາບໍ່ມີ, ມັນກໍເລີຍເປັນເຫດໃຫ້ທຸກ, ເປັນເຫດໃຫ້ທຸກ. ຄວາມເປັນຜູ້ໃຫຍ່ຂອງເຮົາກໍເລີຍຫາຍໄປໝົດເລີຍ. ຄັນຊັ້ນພາວະນາກໍເລີຍຕ້ອງມາ. ຄັນມີພາວະນາແລ້ວຢູ່ໃສກໍເປັນສຸກ, ເຈັບເປັນເອັນອຸ່ນຢູ່ກໍເປັນສຸກ, ບໍ່ຕ້ອງມີຫຍັງກໍເປັນສຸກ. ອາຈານເຄີຍອ່ານປະຫວັດອັນພະເຖລະອົງໜຶ່ງ, ເພິ່ນເປັນລູກຊາຍຂອງເສດຖີມາເລເຊຍ, ມີຊັບສົມບັດຢູ່ 200,000 ກວ່າລ້ານບາດ. ອາຈານສິລິປັນໂຍເນາະ, ເພິ່ນກໍຕັດສິນໃຈໄປບວດ. ເລີ່ມຕົ້ນຈາກບວດກັບຫຼວງພໍ່ຊາຫັ້ນແຫຼະເນາະ. ພໍບວດແລ້ວ ມັນມີຄວາມສຸກເດ້, ໄອ້ເງິນນັ້ນ 200,000 ກວ່າລ້ານນີ້ນະ ມັນຄືບໍ່ມີຄ່າພໍປານໃດນະ. ຕັດສິນໃຈບວດໄດ້ 20 30 ພັນສາແລ້ວ ເພິ່ນຢູ່ມານະ. ສະແດງວ່າເພິ່ນໄດ້ຄວາມສຸກ, ຄວາມສຸກທີ່ເໜືອໄປຈາກກວ່າທານກວ່າສິນຂອງເພິ່ນນະ. ເພິ່ນມີຄວາມສຸກຍິ່ງກວ່າຫັ້ນ ຄືສຸກໃຈທີ່ໄດ້ຈາກພາວະນາ. ມີຄົນໄປຖາມເພິ່ນ, ອາຈານ, ອາຈານບໍ່ເສຍດາຍວ່າເງິນຫຼາຍຂະໜາດນີ້? ມັນບໍ່ມີຄ່າສຳລັບຂ້ອຍ, ເພິ່ນວ່າ. ມັນມີຄ່າກັບຄົນອື່ນໄດ້ ແຕ່ບໍ່ມີຄ່າສຳລັບຂ້ອຍ. ສະແດງວ່າຄວາມສຸກທີ່ເພິ່ນມີຕ້ອງຫຼາຍກວ່າຫັ້ນ ຄືຄວາມສະຫງົບໃຈແມ່ນບໍ່? ເຮົາໃຫ້ທານດີໆ ໃຫ້ທານດຸໆ ແຕ່ໃຈເຮົາບໍ່ສະຫງົບ ທຸກຄືເກົ່າໄດ໋ເນາະ ແມ່ນບໍ່? ເຮົາໄປຮັກສາສິນດີໆ ແຕ່ວ່າໃຈເຮົາບໍ່ສະຫງົບ ຍັງທຸກຄືເກົ່າ. ແຕ່ຄັນໃຈສະຫງົບແລ້ວນະ ເຖິງບໍ່ມີເງິນໃຫ້ທານຄືໝູ່ ມັນກໍມີສຸກຢູ່ເນາະ. ເຖິງບໍ່ໄດ້ໄປວັດຮັກສາສິນຄືໝູ່ດອກ ແຕ່ວ່າຮັກສາ ມັນກໍມີສິນ ມັນເກີດຂຶ້ນມາໃນໂຕຂອງມັນຢູ່ແລ້ວ. ເພາະສະນັ້ນ ພະພຸດທະເຈົ້າກໍເລີຍເຕືອນນະວ່າ ຢ່າຢ້ານກົວຕໍ່ບຸນເດີ ຢ່າຢ້ານກົວເນາະ. ເພິ່ນເວົ້າອີ່ຫຍັງໄປອີກຫຼາຍຢ່າງ ແຕ່ອາດຕະມາຈະສະຫຼຸບຫຍໍ້ໆ. ເພິ່ນບອກວ່າເພິ່ນໄດ້ພິຈາລະນາເຫັນຄວາມສຸກຂອງເພິ່ນນັ້ນນະ ໄດ້ໄປເກີດເປັນພົມຕະຫຼອດຫຼາຍກັບ ໄດ້ໄປເກີດເປັນທ້າວສັກກະເທວະລາດຕະຫຼອດຫຼາຍພັນຄັ້ງ, ໄດ້ໄປເກີດເປັນພະເຈົ້າຈັກກະພັດຜູ້ຄອບຄອງໂລກຫຼາຍຮ້ອຍຄັ້ງ. ບໍ່ຈຳເປັນຕ້ອງເວົ້າເຖິງການໄປເກີດເປັນທ້າວພະຍາມະຫາກະສັດຕາມບ້ານນ້ອຍເມືອງໃຫຍ່ພຸ້ນນະ, ນັບບໍ່ໄດ້. ຍ້ອນຫຍັງ? ຍ້ອນເພິ່ນຈະເລີນທຳສາມປະການ. ສາມປະການຄືຫຍັງແດ່? ສັນຍະມະ ຂໍອະໄພ ທານ, ສັນຍະມະທຳມະ. ຄຳວ່າທານກໍຄືການແບ່ງປັນ, ສັນຍະມະຄືການສຳລວມ, ສຳລວມກາຍວາຈາ, ກໍໝາຍເຖິງການຮັກສາສິນ. ທຳມະໝາຍເຖິງການຈະເລີນພາວະນາ, ຝຶກຂົ່ມໃຈ. ບາງທີມັນຕ້ອງຂົ່ມໃຈຂອງພວກເຮົາເອງນີ້ເດ້. ບາງເທື່ອກໍຢາກແທ້ຢາກວ່າ, ຢາກໄດ້ແທ້ຢາກໄດ້ວ່າ, ບາງເທື່ອກໍ ໂອ້ຍ ບໍ່ພໍໃຈເອົາເສຍເລີຍ ບາງຢ່າງຫັ້ນນະ. ເຮົາຕ້ອງໄດ້ຝຶກຂົ່ມໃຈ. ການຝຶກຂົ່ມໃຈເອີ້ນວ່າພາວະນາ. ບໍ່ວ່າຈະເປັນເມດຕາ ກະລຸນາ ເປັນຕົ້ນຫັ້ນແຫຼະ ຫຼືວ່າການພິຈາລະນາເຫັນຄວາມຈິງ. ເມື່ອກີ້ນີ້ລົມກັບພໍ່ອອກແຫຼເພິ່ນມາໃນລົດ ເພິ່ນບອກ ມັນບໍ່ທ່ຽງນະ, ມັນບໍ່ໄດ້ຢັ້ງຢືນອີ່ຫຍັງນະ, ທຸກຢ່າງມັນເປັນແບບນັ້ນທັງໝົດ. ແມ້ແຕ່ຄວາມຄິດທີ່ເຮົາເຫັນວ່າບໍ່ທ່ຽງ ມັນກໍບໍ່ທ່ຽງອີກ. ເພາະມັນເກີດແລ້ວກໍດັບ, ເກີດແລ້ວກໍດັບ, ທຸກຢ່າງມີແລ້ວກໍກັບບໍ່ມີ, ມີແລ້ວກໍກັບບໍ່ມີ. ຕອນໃດກໍຕາມທີ່ຈິດເຮົານີ້ມີສະພາບທຳແບບນີ້ເກີດຂຶ້ນນຳ ເອີ້ນວ່າປັນຍາມັນເກີດຂຶ້ນ. ເວລາປັນຍາມັນເກີດຂຶ້ນ ມັນເຊົາຍຶດ, ມັນເຊົາຍຶດໃນສິ່ງຕ່າງໆ ແລ້ວຄວາມສຸກມັນກໍເກີດຂຶ້ນໃນຂະນະນັ້ນ. ຫາກເຮົາເຮັດໃຫ້ເກີດດຸໆ ເກີດດຸໆ ເກີດດຸໆ ມັນກໍສຸກໄດ້ດຸໆ. ແຕ່ວ່າມັນຍາກຫັ້ນນະ, ມັນເຫັນໄດ້ບາງເທື່ອເທົ່ານັ້ນ. ບາງເທື່ອກໍ ໂອ້ຍ ຫຼົງກັບມັນຢູ່ເດ້ເນາະ. ເປັນອີ່ຫຍັງກໍຫຼົງແບບນັ້ນແຫຼະ, ໄດ້ອີ່ຫຍັງກໍຫຼົງກັບມັນນັ້ນແຫຼະ, ມີອີ່ຫຍັງກໍຫຼົງກັບມັນນັ້ນແຫຼະ. ບາງຄັ້ງບາງຄາວມາຄິດໄດ້ ເອີ ມັນກໍທຳມະດາ, ມັນກໍຄືບໍ່ທຸກແຮງ. ບາດຕອນມັນຄິດບໍ່ໄດ້ ເອ ມັນຄືວ່າໄປຍຶດໄປໝົດ ເຫັນບໍ່? ອັນນີ້ຊິປ່ຽນແປງບໍ່? ອັນນັ້ນຊິປ່ຽນແປງບໍ່? ທັງໆທີ່ເຮົາກໍຮູ້ຢູ່ວ່າມັນປ່ຽນແປງຢູ່ແລ້ວເດ້. ຢ້ານມັນປ່ຽນແປງ, ຊິໄປຢ້ານຫຍັງເມື່ອມັນຕ້ອງປ່ຽນແປງ? ຕອນນັ້ນຄິດບໍ່ໄດ້. ຄັນຊັ້ນເຮົາເລີຍຕ້ອງຈະເລີນພາວະນາ, ແປວ່າຕ້ອງຈະເລີນ. ຈະເລີນຄືເຮັດໃຫ້ຫຼາຍໆ, ເຮັດໃຫ້ຫຼາຍຂຶ້ນ, ຫຼາຍຂຶ້ນ, ຫຼາຍຂຶ້ນ, ດຸຂຶ້ນ, ດຸຂຶ້ນ, ມັນກໍເກີດຂຶ້ນມາງ່າຍ. ເວລາອາລົມມາກະທົບຕາບໍ, ສຽງກະທົບຫູເປັນຕົ້ນນີ້ນະ, ມັນກໍຈະເຮັດໃສ່ໃຈໄດ້ງ່າຍຂຶ້ນ, ທຸກກໍຈະໜ້ອຍລົງ. ພະພຸດທະເຈົ້າໄດ້ບອກວ່າ ສາມຢ່າງນີ້ແຫຼະເຮັດໃຫ້ຂ້ອຍປະສົບຄວາມສຸກແບບນີ້. ແລ້ວກໍເລີຍໄດ້ກ່າວຄາຖາ, ຄາຖາທີ່ອາດຕະມາເວົ້າເມື່ອກີ້ນີ້ແຫຼະ, ປຸນຍະເມວະໂສ ສິກເຂຍະ ອາຍະຕັກຂັງ ສຸຂຸດທະລິຍັງ ທານັນຈະ ສະມະຈະລິຍັນຈະ ເມດຕາຈິດຕັນຈະ ພາວະເຍ. ຫາກບຸກຄົນຕ້ອງການຄວາມສຸກທີ່ສູງໆຂຶ້ນໄປ, ຄວນສຶກສາໃນບຸນເດີ. ແມ່ນຫຍັງສຶກສາໃນບຸນນີ້ນະ? ຄຳວ່າສຶກສາ ຄັນເຮົາມາແປເປັນພາສາບ້ານເຮົາແປວ່າຮຽນ, ແມ່ນບໍ່? ແຕ່ສຶກສາຄຳນີ້ໝາຍເຖິງທັງການເຮັດໃຫ້ເຂົ້າໃຈ ແລະ ການປະຕິບັດ. ການປະຕິບັດຕາມສິ່ງນັ້ນໆ ເອີ້ນວ່າສຶກສາ. ປະຕິບັດຕາມທານນັ້ນແຫຼະ ຄືໃຫ້ທານນັ້ນແຫຼະ. ປະຕິບັດຕາມສິນຄືຮັກສາສິນນັ້ນແຫຼະ ແລະ ຈະເລີນເມດຕາຈິດກໍຄືພາວະນາທັງໝົດນັ້ນແຫຼະ. ຕອນໃດກໍຕາມທີ່ເຮົາໃຫ້ທານຢູ່, ເຮົາຮັກສາສິນຢູ່, ເຮົາຈະເລີນພາວະນາຢູ່, ຊື່ວ່າເຮົາສຶກສາໃນບຸນ, ຄືປະພຶດຕາມ. ສຶກສາຈຶ່ງມີຄວາມໝາຍທັງຮຽນຮູ້ ແລະ ປະຕິບັດໃນໂຕຂອງຄຳວ່າສຶກສານີ້. ແຄ່ເຮົາໄປຮຽນ, ເຮົາບໍ່ໄດ້ເອົາມາເຮັດ, ຈະເລີນບໍ່ລະກຸສົນໃນໃຈເຮົາ? ຍັງ, ແມ່ນບໍ່? ແຄ່ເຮົາໄປຮຽນ, ເຮົາໄປຟັງ, ເຮົາຮູ້ມາ, ແຕ່ເຮົາບໍ່ເອົາມາເຮັດເລີຍ, ເຮົາບໍ່ແບ່ງປັນເລີຍ, ເຮົາບໍ່ໄດ້ຮັກສາສິນເລີຍ, ເຮົາບໍ່ໄດ້ພາວະນາເລີຍ, ມັນກໍບໍ່ໄດ້ ແມ່ນບໍ່? ມັນກໍບໍ່ໄດ້ຄວາມສຸກ, ບໍ່ໄດ້ປະໂຫຍດ. ຄືພວກເຮົາໄປຮຽນມາ, ແຕ່ເຮົາບໍ່ໄດ້ເອົາມາໃຊ້. ໄປຮຽນຈົບປະລິນຍາເອກພຸ້ນນະ, ມາຈາກອົດສະຕາລີ, ມາຈາກເຢຍລະມັນ ສົມມຸດຊະ, ແຕ່ວ່າບໍ່ໄດ້ເອົາມາໃຊ້ຈັກໜ້ອຍເລີຍ. ກໍແຄ່ສຶກສາ, ແຕ່ປະໂຫຍດບໍ່ມີ, ແມ່ນບໍ່? ຄັນຊັ້ນ ຄຳວ່າສຶກສາໃນທີ່ນີ້ ພະພຸດທະເຈົ້າໝາຍເຖິງການປະພຶດປະຕິບັດຕາມ. ແຕ່ຖ້າຫາກເຮົາບໍ່ເຂົ້າໃຈເລີຍເດ້, ທານຂອງເຮົາມັນກໍບໍ່ດີ, ສິນຂອງເຮົາມັນກໍບໍ່ດີ, ແມ່ນບໍ່? ພາວະນາເຮົາກໍບໍ່ດີ, ຄັນເຮົາບໍ່ໄດ້ສຶກສາຮຽນຮູ້ເລີຍເນາະ. ເມື່ອໄດ້ສຶກສາຮຽນຮູ້ແລ້ວ, ໂອ້ ບັນດິດໃຫ້ທານແບບນີ້ເດ້. ຢ່າງເຊັ່ນວ່າ ບັນດິດໃຫ້ທານດ້ວຍຄວາມເຫຼື້ອມໃສສັດທາເດ້, ບັນດິດໃຫ້ທານດ້ວຍຄວາມເຄົາລົບອ່ອນນ້ອມ, ບັນດິດໃຫ້ທານຕາມການອັນສົມຄວນ, ບັນດິດໃຫ້ທານແລ້ວບໍ່ເສຍດາຍໃນພາຍຫຼັງ, ບັນດິດໃຫ້ທານບໍ່ກະທົບຕົນເອງ, ກະທົບຄົນອື່ນເດ້. ຄັນເຮົາໄດ້ຮູ້ແລ້ວ, ໂອ້ ບັນດິດເຂົາໃຫ້ທານແບບນີ້, ເຮົາກໍຕ້ອງໄດ້ເຮັດ, ເຮັດຕາມບັນດິດ, ບັນດິດເຮັດໄປແນວນີ້, ປະຕິບັດໄປແນວນີ້. ເມື່ອເຮົາເຮັດຕາມ, ທານຂອງເຮົາກໍເປັນທານທີ່ມີຜົນໃຫຍ່, ມີອານິສົງໃຫຍ່ຕາມ. ເຮົາເລີຍຈຳເປັນຕ້ອງຮູ້. ແມ້ແຕ່ສິນຄືກັນ, ບັນດິດຮັກສາສິນແບບໃດ? ເມື່ອເຮົາຮູ້ແລ້ວ ເຮົາກໍເຮັດຕາມໄດ້, ເຫັນບໍ່? ການຈະເລີນພາວະນາ ເຮັດຈັ່ງໃດພາວະນາຈັ່ງຊິຖືກຕ້ອງ? ສະມະຖະພາວະນາເປັນແນວໃດ? ວິປັດສະນາພາວະນາເປັນແບບໃດ? ການຈະເລີນອານາປານະສະຕິບໍ, ການຈະເລີນເມດຕາບໍ, ການຈະເລີນກະລຸນາບໍ ຫຼືການຈະເລີນພຸດທານຸສະຕິເປັນຕົ້ນ, ການຈະເລີນອະສຸພະກຳມະຖານເປັນຕົ້ນນີ້ ເຮັດແບບໃດ? ມີລຳດັບຂັ້ນຕອນແບບໃດ? ເຮົາກໍຕ້ອງເຂົ້າໃຈແມ່ນບໍ່? ເມື່ອເຂົ້າໃຈແລ້ວເຮັດຕາມ ມັນກໍຈະດຳເນີນໄປໄດ້. ການຈະເລີນວິປັດສະນາເດ້ ໃຫ້ເຫັນແຈ້ງຕາມຄວາມເປັນຈິງ ມັນຕ້ອງໃສ່ໃຈແນວໃດ? ເຫັນແນວໃດຈຶ່ງເປັນວິປັດສະນາ? ຄັນເຮົາຍັງບໍ່ຮູ້ເທື່ອ ພວກເຮົາກໍບໍ່ສາມາດເຮັດຖືກເນາະ, ເຮັດຖືກບໍ່ໄດ້. ຄັນເຮົາຮູ້ແລ້ວ ໄດ້ສຶກສາຮຽນຮູ້ແລ້ວ ເອົາມາປະພຶດປະຕິບັດຕາມ ມັນກໍຈັ່ງຄ່ອຍຊິຖືກ. ພະພຸດທະເຈົ້າເລີຍບອກວ່າ ຄັນປາດຖະໜາຄວາມສຸກຍິ່ງໆຂຶ້ນໄປ ໃຫ້ສຶກສາໃນບຸນ ກໍຄືໃຫ້ເຮັດບຸນນັ້ນແຫຼະ. ຄືຫຍັງລະ? ທານ, ສະມະຈະລິຍາ. ສະມະຈະລິຍາຄືຄວາມປະພຶດສະໝ່ຳສະເໝີ, ຄືຮັກສາສິນ, ຮັກສາກາຍວາຈາບໍ່ໃຫ້ກະທົບກະທັ່ງຄົນອື່ນ ແລະ ເມດຕາຈິດ. ການຈະເລີນເມດຕາຈິດ, ເພິ່ນເວົ້າແຕ່ເມດຕາກໍຈິງ, ໝາຍເຖິງພາວະນາທັງໝົດເນາະ. ເອເຕ ທຳເມ ພາວະຢິດຕະວາ ຕະໂຍ ສຸຂະສະມຸດທະເຍ. ຫາກວ່າບັນດິດນັ້ນນະ ຈະເລີນທຳສາມຢ່າງນີ້ ອັນເປັນເຫດເກີດຂຶ້ນຂອງຄວາມສຸກ. ອັບພະຍາປັດຊັງ ສຸຂັງ ໂລກັງ ປັນດິໂຕ ອຸປະປັດຊະຕິ. ເຂົາຜູ້ເປັນບັນດິດນັ້ນ ຍ່ອມເຂົ້າເຖິງໂລກອັນກະເສມເປັນສຸກ ບໍ່ມີທີ່ບຽດບຽນ. ປັດຈຸບັນເວລາເຮົາຄິດດີ ເວົ້າດີ ເຮັດດີ ມັນສະບາຍໃຈຢູ່ແລ້ວເນາະ, ມັນບໍ່ມີທຸກມາຄອບງຳ. ມັນໄດ້ຮັບຄວາມສຸກໃນປັດຈຸບັນນະຊາດນີ້ແລ້ວ, ແຕ່ຜົນຂອງມັນກໍຄືເຮັດໃຫ້ເຮົາເຂົ້າເຖິງໂລກທີ່ບໍ່ມີທີ່ບຽດບຽນ. ແມ່ນຫຍັງເປັນໂລກທີ່ບໍ່ມີທີ່ບຽດບຽນ? ຫາກປຽບທຽບເຮົາກັບສັດນະລົກ, ສັດນະລົກຖືກບຽດບຽນແມ່ນບໍ່? ຕ້ອງຖືກຈາຍົມພິບານ ເອົາລາວແທງ, ເອົາມີດຖາກ, ເອົາຂວານສັບ, ເອົາໄຟມາລວກ, ຕ້ອງເອົາກ້ອນໄຟແດງໆຍັດເຂົ້າໄປໃນປາກ ຫຼືວ່າຕ້ອງຕັກນ້ຳຕົ້ມທອງແດງມາລວກປາກເຂົ້າໄປ. ທຸກບໍ່ແບບນີ້ ພໍ່ແມ່ອອກມາ ຈັບໂຍນລົງໄປໃນໝໍ້ນ້ຳກົດທີ່ມັນແສບຮ້ອນຢູ່, ລົງໂທດລົງທັນຢູ່ແບບນີ້ ສະແດງວ່າສັດນະລົກເປັນສະຖານທີ່ທີ່ມີທີ່ບຽດບຽນ ແມ່ນບໍ່? ເອົາ ຄັນໄປເກີດເປັນສັດເດຍລະສານເດ້ ຕ້ອງຖືກທຸບ ຖືກຕີ ຖືກຂ້າ ຖືກແກ່ງ ຖືກດູໝິ່ນດູແຄນ ແມ່ນບໍ່? ເວລາເຂົາດ່າຄົນຊົ່ວ ເຂົາວ່າແນວໃດ? ຊົ່ວຄືຫຍັງ ເຂົາວ່າ? ເບິ່ງດູ ເຂົາໄປໃຊ້ດ່າບໍ່ ແມ່ນບໍ່? ສະແດງວ່າເປັນທີ່ບຽດບຽນ. ໄປເກີດເປັນເຜດເດ້ລະ? ບາງຕົນໄຟເຜົາ, ບາງຕົນຜິວໜັງແຕກ, ເລືອດໄຫຼ, ນ້ຳນອງໄຫຼ, ບໍ່ມີທີ່ຢູ່ອາໄສ, ຫິວໂຫຍ, ຕ້ອງກືນກິນອຸດຈາລະແດ່, ປັດສາວະແດ່, ຕ້ອງກືນກິນນ້ຳມູກນ້ຳລາຍຄົນອື່ນແດ່, ກືນກິນນ້ຳເລືອດນ້ຳໜອງຄົນອື່ນແດ່, ແບບນີ້. ສຸກບໍ່ແບບນີ້? ທຸກເນາະ. ສະແດງວ່າ ນີ້ສະຖານທີ່ມີສິ່ງບຽດບຽນ. ບ່ອນໃດລະທີ່ຈະບໍ່ມີທີ່ບຽດບຽນ? ຄວາມເປັນມະນຸດ ດີກວ່າເນາະ. ດີກວ່າບໍ່ນີ້? ດີກວ່າ. ແຕ່ວ່າມະນຸດນີ້ຍັງມີໂລກໄພບໍ່ນີ້? ເຈັບບໍ່ຫົວເຂົ່ານີ້? ໂອ້ຍ ເຈັບຫົວເຂົ່າ, ໂລກເກົາກິນອີກຕ່າງຫາກ. ມະນຸດນີ້ຍັງຖືກບຽດບຽນເນາະ. ບາງຄົນເປັນໂລກກະເພາະ, ບາງຄົນເປັນຄວາມດັນ, ບາງຄົນເປັນເບົາຫວານ, ບາງຄົນເປັນມະເຮັງ ແມ່ນບໍ່? ບາງຄົນເປັນໂລກຕັບໂລກໄຕ ນານາປະການເລີຍ. ຍັງມີທີ່ບຽດບຽນຢູ່. ມື້ນັ້ນໄປເທດໃຫ້ແມ່ອອກເພິ່ນຟັງ, ເພິ່ນເປັນມະເຮັງໄລຍະສຸດທ້າຍ. ກໍບໍ່ໄດ້ເຮັດຫຼາຍດອກເນາະ, ແບບນ້ອຍໆໜຶ່ງ, ກໍໄປຢ້ຽມເພິ່ນ ແລ້ວກໍເວົ້າອີ່ຫຍັງໜ້ອຍໜຶ່ງດອກ. ເພາະວ່າພໍ່ອອກເພິ່ນກໍມັກໄປວັດຫັ້ນນະ, ມັກຟັງທຳ. ເພິ່ນກໍນິມົນອາຈານມາເທດໃຫ້ເມຍຂ້ານ້ອຍຟັງແດ່. ກໍໄປຮູ້ຂ່າວວ່າເພິ່ນຫັ້ນມາຮູ້ຕົວເອງວ່າເປັນມະເຮັງ, ກໍຊຸດລົງເລີຍພາຍໃນເວລາອາທິດໜຶ່ງສອງອາທິດຫັ້ນນະ. ກໍມາເບິ່ງແລ້ວກໍ ມັນໄດ້ຄວາມສັງເວດໃຈດີວ່າ ເຖິງແມ່ນພວກເຮົາເປັນປົກກະຕິຢູ່ແບບນີ້ນະ, ເຮົາຢ່າຄິດໄດ້ວ່າເຮົາຈະບໍ່ເປັນໂລກຫັ້ນນະ. ສົມມຸດມື້ໃດມື້ໜຶ່ງເຮົາເປັນຂຶ້ນມາ, ເຮົາຕຽມໃຈຮັບຫຼືຍັງ? ເຮົາຕຽມໃຈຮັບຫຼືຍັງນະ? ເອົາ ຕອນນີ້ມີຢູ່, ເຮົາຍັງມີຊີວິດຢູ່ດີມີສຸກ, ມື້ໃດມື້ໜຶ່ງມາ ຄວາມຕາຍມາຮອດ, ເຮົາຕຽມໃຈຮັບຫຼືຍັງ? ຄັນຕຽມໃຈຮັບບໍ່ໄດ້ນີ້ ໂອ້ ລຳບາກເລີຍເດ້. ບາງຄົນບໍ່ໄດ້ຕຽມໄວ້ກ່ອນ, ແຄ່ເຈັບປ່ວຍໜ້ອຍໜຶ່ງ ໄປກວດເບິ່ງເປັນມະເຮັງໄລຍະສຸດທ້າຍ, ຊຸດເລີຍ, ຊຸດລົງໄວຂະໜາດເລີຍ. ທັງໆທີ່ມັນບໍ່ໜ້າຈະຂະໜາດນີ້, ຍັງຫຼາຍເດືອນນະເນາະ, ຍັງຫຼາຍເດືອນ, ຍັງເປັນປີ ສົມມຸດຊະ. ແຕ່ວ່າ ໄດ້ຮູ້ຂ່າວແລ້ວໃຈພໍດີ ເພາະບໍ່ໄດ້ຕຽມການຍອມຮັບ ມັນກໍຊຸດລົງເລີຍ ເຮັດໃຫ້ອາການມັນແຍ່ລົງຫັ້ນນະ ອາການມັນແຍ່ລົງ. ໂລກມະນຸດນີ້ມັນຍັງມີແບບນີ້ເດ້ ມັນຍັງມີແບບນີ້ ສະແດງວ່າຍັງມີທີ່ບຽດບຽນຢູ່ເນາະ. ບາງຄົນຖືກຈອງຈຳ ບາງຄົນຖືກປັບໃໝ ບາງຄົນຖືກຕັດອະໄວຍະວະ ແມ່ນບໍ່? ບາງຄົນພະຍາດບາດເຍົາກັດກິນແລ້ວກໍຕ້ອງຕັດອະໄວຍະວະຖິ້ມ. ມະນຸດກໍຍັງບໍ່ທັນສຸກພໍຢູ່ ຍັງມີທີ່ບຽດບຽນ. ຫາກວ່າເຮັດບຸນດີໄປເກີດໃນສະຫວັນ ເປັນເທວະດາ ອາຍຸ ວັນນະ ຄວາມສຸກ ຍົດ ອະທິປະໄຕເປັນທິບ ຮູບ ສຽງ ກິ່ນ ລົດ ສຳຜັດເປັນທິບທັງໝົດ ເຫາະເຫີນເດີນອາກາດໄດ້ ຫາຍໂຕໄດ້. ແຕ່ວ່າເທວະດາຍັງໂກດບໍ່? ຍັງໂກດເນາະ. ໂກດນີ້ເປັນສຸກຫຼືເປັນທຸກ? ເວລາເຫຼືອໃຈໃຫ້ຄົນອື່ນນີ້ສຸກຫຼືທຸກ? ທຸກເນາະ. ເທວະດາກໍຍັງບໍ່ພົ້ນເດ້ ຍັງບໍ່ພົ້ນຈາກຄວາມທຸກແບບນີ້ ແລະ ປາກົດວ່າເທວະດາຄັນໂກດກັນລະຕາຍພ້ອມ. ຄັນທັງສອງຝ່າຍມາໂກດກັນນີ້ຕາຍ ເທວະດານີ້ນະ ຍັງມີທຸກຢູ່. ໄອ້ທຸກກາຍນີ້ຍັງພໍທົນດອກ ໄອ້ທຸກໃຈນີ້ ປ້າເນາະ ທຸກໃຈມັນທົນຍາກເດ້ ທຸກໃຈ. ອາດຕະມາມີໝູ່ຢູ່ຜູ້ໜຶ່ງ ບວດເປັນພະນີ້ແຫຼະ ມັກກວນໝູ່ເພິ່ນນີ້ນະ. ຄັນເພິ່ນໄດ້ກວນໝູ່ແລ້ວເພິ່ນມີຄວາມສຸກ ແລ້ວໄປຂໍໂທດໝູ່ທີຫຼັງຫັ້ນນະ. ອາດຕະມານີ້ຖືກກວນດຸຂະໜາດ ອາດຕະມາບໍ່ຮູ້ຈັກໃຊ້ເຄື່ອງອັນພວກຄອມພິວເຕີເນາະ ແລະ ຢາກຈະເຮັດໜັງສືສອນ ໜັງສືທຳມະຫັ້ນນະ ກໍໄປຂໍໃຫ້ເຂົາສອນ ເຂົາກໍບໍ່ສອນຫັ້ນນະ. ເຂົ້າໄປເບິ່ງແລ້ວເຮົາຈັບເມົາສ໌ກໍຍັງບໍ່ເປັນຫັ້ນນະ ເຂົາລະບໍ່ຢາກສອນ. ຕົວເອງກໍເລີຍພະຍາຍາມຄ່ອຍເຄາະເອົາເທື່ອລະໂຕ ເທື່ອລະໂຕຫັ້ນນະ ຈາກເຮັດໜັງສື ກ່ອນຊິເປັນເຫຼັ້ມໜຶ່ງໄດ້ໃຊ້ເວລາເປັນຫຼາຍເດືອນຢູ່. ອາດຕະມາໃຊ້ເວລາເຮັດໜັງສືຫຼາຍທິດຫຼາຍປີ ກ່ອນຈະມາສອນໄດ້. ເວລາເຮົາເຮັດນັ້ນລະໄປຍ້າຍໂຟນເດີເຮົາໄປໃສ່ໂຟນເດີອື່ນ ເຮົາໄປບໍ່ຮູ້ເຮັດ. ອັນເປີດອັນເວີກນີ້ມາເຮັດອັນໜັງສືນັ້ນກໍພໍແຮງແລ້ວຫັ້ນນະເນາະ ແລ້ວໄປຍ້າຍຂອງເຮົາ ເຮົາກໍໄດ້ເລີ່ມເຮັດໃໝ່ເດ້ ເຫັນແລ້ວ ເພິ່ນວ່າ ກໍແມ່ນແລ້ວ ຕົວເອງເອົາໄປເຊື່ອງເນາະ. ລາວລະດີໃຈແບບນີ້ ກວນໝູ່ລະດີໃຈ. ມື້ໜຶ່ງໄປກວນໄອ້ຈົວນ້ອຍ ໄອ້ຈົວນ້ອຍອາຍຸ 15 16 ນີ້ນະ ໄປກວນໃຫ້ເຂົາໂກດ ເຂົາກະຮ້າຍ ຮ້າຍກໍດ່າພໍ່ດ່າແມ່ໄປເລີຍ ທຳມະດາເດັກນ້ອຍເນາະ. ພໍດ່າແລ້ວເພິ່ນກໍດີໃຈ ເຂົາດ່າແລ້ວດີໃຈ ຊິໄປຂໍໂທດເຂົາພາຍຫຼັງ. ເດັກນ້ອຍມັນບໍ່ຄືຜູ້ໃຫຍ່ເດ້ ເດັກນ້ອຍເນາະ ໄປຂໍໂທດເຂົາ ເຂົາກໍຮ້າຍໃຫ້ຕື່ມ. ໄປເຄາະປະຕູເຂົາ ເຂົາປິດປະຕູ ໄປເຄາະປ່ອງຢ້ຽມ ເຂົາກໍໄປປິດຕູປ່ອງຢ້ຽມ. ສຸດທ້າຍກາງດຶກມາຕັດສິນໃຈຂ້າຕົວຕາຍ ເອົາເຊືອກໄປຜູກຄໍຕາຍ. ເບິ່ງດູຫັ້ນນະແມ່ເນາະ ເອົາເຊືອກໄປຜູກຄໍຕາຍ ທັງໆທີ່ອັນພື້ນດິນນັ້ນຢືນຮອດຢູ່ນັ້ນນີ້ນະ ອັນຕີນເພິ່ນຢືນຢູ່ຮອດຢູ່ນະ ແຕ່ເພິ່ນຍົກຂາຂຶ້ນນະ ດິນກໍພໍດີວິດເຂົ່າແລ້ວກໍຕາຍຊື່ໆນີ້ນະ. ນີ້ຄວາມທຸກໃຈມັນເປັນແບບນີ້ເດ້ ມັນທຸກກວ່າຄວາມທຸກກາຍ. ຫຼາຍໆຄົນທຸກຍາກຢູ່ ແຕ່ເຂົາສະບາຍໃຈເນາະ. ເຖິງແມ່ນຈະເປັນໂລກໄພໄຂ້ເຈັບບາງຢ່າງຢູ່ ແຕ່ເຂົາເຮັດໃຈໄດ້ດີສະບາຍໃຈ ມັນຢູ່ໄດ້ຫັ້ນນະ ແລ້ວມັນຈະເລີນກຸສົນຕໍ່ໄດ້ອີກຫັ້ນນະ. ອາດຕະມາເລີຍບອກວ່າຄວາມທຸກໃຈມັນຍັງມີຢູ່ເດ້. ຄັນເວລາຄວາມທຸກໃຈມັນມີ ມັນສາມາດເຮັດໃຫ້ເຮົານີ້ເຮັດອັນອື່ນທີ່ບໍ່ໜ້າປາດຖະໜາໃນຫຼາຍໆຢ່າງໄດ້. ມັນເປັນໄປນັ້ນໄດ້ເດ້. ຄັນຊັ້ນແມ້ແຕ່ເທວະດາກໍຍັງມີແບບນີ້ຢູ່ ສະແດງວ່າເທວະດາກໍຍັງມີທີ່ບຽດບຽນ. ຫາກຜູ້ໃດຈະເລີນກຸສົນໄດ້ຍິ່ງຂຶ້ນໄປກວ່າຫັ້ນ ໄປເກີດເປັນພົມ ອ້າວ ບໍ່ມີຄວາມໂກດແລ້ວພົມນີ້ ຂົ່ມຄວາມໂກດໄວ້ໄດ້ ຄວາມໂກດບໍ່ເກີດໃນໃຈເຂົາແນ່ນອນ. ບໍ່ມີທຸກເພິ່ນນີ້ນະ ສະບາຍໃຈ ບໍ່ມີທຸກເລີຍ ຢູ່ຕະຫຼອດຫຼາຍຮ້ອຍຫຼາຍພັນລ້ານປີ ຢູ່ພົມມະໂລກຫັ້ນນະ. ອັນນັ້ນເອີ້ນວ່າໂລກທີ່ບໍ່ມີທີ່ບຽດບຽນ. ແຕ່ເຖິງຢ່າງໃດກໍຕາມເນາະ ຕາບໃດທີ່ພວກເຮົາຍັງບໍ່ບັນລຸເຖິງມັກຜົນນິບພານ ກໍຕ້ອງມາເກີດອີກ. ໄປເກີດເປັນພົມກໍຈິງເດ້ ໝົດອາຍຸຈາກຄວາມເປັນພົມແລ້ວ ກໍຕ້ອງມາເກີດເປັນມະນຸດແດ່. ໂຊກບໍ່ດີຕໍ່ໄປກໍຫັ້ນ ກໍໄປເກີດໃນນະລົກແດ່ ໃນກຳເນີດເດຍລະສານ ໃນເປດວິໄສຄືເກົ່າ ຍັງວຽນຢູ່. ພະສຳມາສຳພຸດທະເຈົ້າຈຶ່ງສອນຄຸນນະທຳທີ່ສູງຂຶ້ນໄປກວ່າຫັ້ນ ກໍຄືນິບພານ. ນິບພານເປັນຈັ່ງໃດລະບາດນີ້? ນິບພານ ຫຼາຍໆຄົນເຂົ້າໃຈວ່ານິບພານນີ້ເປັນແດນສຸຂາວະດີ, ນິບພານເປັນບ່ອນທີ່ພະອະລະຫັນທັງຫຼາຍໄປເກີດ, ແຕ່ຄວາມຈິງແລ້ວບໍ່ມີເນາະ. ນິບພານຄືຄວາມດັບ, ນິບພານະນີ້ແປວ່າຄວາມດັບ. ດັບຫຍັງ? ດັບກິເລດ. ເມື່ອກິເລດດັບແລ້ວມັນບໍ່ເກີດອີກ. ເມື່ອບໍ່ເກີດມັນກໍບໍ່ມີທຸກ. ຖາມວ່າພວກເຮົາທຸກຍ້ອນຫຍັງຊຸມື້ນີ້? ທຸກຍ້ອນຕານີ້ແມ່ນບໍ່? ໄດ້ເຫັນສິ່ງທີ່ບໍ່ດີເຮົາທຸກບໍ່? ຢາກເຫັນສິ່ງທີ່ບໍ່ດີບໍ່ໄດ້ເຫັນເຮົາທຸກບໍ່? ທຸກເນາະ. ໄດ້ຟັງສຽງທີ່ບໍ່ໜ້າປາດຖະໜາທຸກບໍ່? ຢາກຟັງສຽງທີ່ໜ້າປາດຖະໜາບໍ່ໄດ້ຟັງທຸກບໍ່? ແມ້ແຕ່ດັງ, ລີ້ນ, ກາຍ, ໃຈຄືກັນ. ຄັນໄດ້ສິ່ງທີ່ບໍ່ໜ້າປາດຖະໜາກໍທຸກ, ບໍ່ໄດ້ສິ່ງທີ່ໜ້າປາດຖະໜາກໍທຸກ. ສະແດງວ່າເຮົາທຸກຍ້ອນຕາ, ຫູ, ດັງ, ລີ້ນ, ກາຍ, ໃຈນີ້ແມ່ນບໍ່? ລວມລົງແລ້ວກໍສອງຢ່າງ, ຮ່າງກາຍ ແລະ ຈິດໃຈເຮົາທຸກນີ້. ຕາບໃດເຈົ້າຍັງມີຮ່າງກາຍ ແລະ ຈິດໃຈ, ຕາບນັ້ນເຈົ້າກໍຍັງມີທຸກ. ຄັນເຈົ້າບໍ່ຢາກມີຮ່າງກາຍ, ຂໍອະໄພ, ຄັນເຈົ້າບໍ່ຢາກມີທຸກ, ເຈົ້າກໍຕ້ອງບໍ່ຢາກມີຮ່າງກາຍ ແລະ ຈິດໃຈນີ້. ຍັງມີອັນໃດທຸກຍ້ອນອັນນັ້ນ? ຄົນຕາບອດ, ໂອເຄ, ບໍ່ທຸກຍ້ອນການເຫັນ, ແຕ່ຍັງທຸກຍ້ອນຢ່າງອື່ນຢູ່ເນາະ. ຄົນຫູໜວກ, ເອົາໄດ້, ບໍ່ທຸກຍ້ອນການໄດ້ຍິນ, ແຕ່ມັນຍັງທຸກຍ້ອນຢ່າງອື່ນຢູ່. ຄັນຍັງມີອັນໃດມັນກໍທຸກຍ້ອນອັນນັ້ນ. ພະສຳມາສຳພຸດທະເຈົ້າໄດ້ສອນໃຫ້ຈະເລີນກຸສົນທີ່ເປັນປັດໄຈໃຫ້ຄາຍຄວາມຍິນດີໃນຮ່າງກາຍ ແລະ ຈິດໃຈນີ້. ເມື່ອມັນຄາຍຄວາມຍິນດີໃນຮ່າງກາຍ ແລະ ຈິດໃຈແລ້ວ, ມັນກໍຈະບໍ່ສ້າງຮ່າງກາຍໃໝ່ຂຶ້ນມາ. ວິທີການນັ້ນເອີ້ນວ່າຈະເລີນອະລິຍະມັກ ເພື່ອໃຫ້ເຂົ້າເຖິງນິບພານ. ຄຳວ່າເຂົ້າເຖິງຄືໄປຮູ້ມັນ, ບໍ່ແມ່ນເຂົ້າໄປຢູ່ເດ້. ຮູ້ມັນເອີ້ນວ່າເຂົ້າເຖິງ. ນິບພານເກີດຂຶ້ນຕອນໃດ? ກິເລດຂອງຄົນຫາຍຕອນນັ້ນ. ເມື່ອກິເລດຫາຍແລ້ວ, ມັນກໍບໍ່ມີການເກີດໃນພົບໃໝ່. ເມື່ອບໍ່ມີການເກີດໃນພົບໃໝ່, ເຈົ້າກໍບໍ່ຕ້ອງມີຫູ, ບໍ່ມີຕາ, ບໍ່ມີດັງ, ບໍ່ມີລີ້ນ, ບໍ່ມີກາຍ, ບໍ່ມີໃຈ. ເມື່ອມັນທຸກ, ມັນຢູ່ນຳສິ່ງເຫຼົ່ານີ້. ເມື່ອເຈົ້າບໍ່ມີສິ່ງເຫຼົ່ານີ້, ມັນກໍບໍ່ທຸກເນາະ, ມັນກໍບໍ່ທຸກ. ເອີ້ນວ່ານິບພານ. ແຕ່ວ່າຫຼາຍຄົນກໍບໍ່ມັກແນວນີ້ນະ. ອາດຕະມາເຄີຍໄປເທດຢູ່ບ້ານຈຸ້ມ ປະມານ 10 ປີກ່ອນ, ອາດຕະມາໄປຈຳພັນສາຢູ່ບ້ານຈຸ້ມບ້ານແຈ້ງ, ກໍໄປເທດຕະຫຼອດພັນສາເລີຍເທດ. ມີແມ່ຕູ້ໜຶ່ງ ເພິ່ນກໍມາຟັງທຳ, ກໍໄດ້ຖາມວ່າ ພວກເພິ່ນຖວາຍທານນະ, ນິບພານັງປະລະມັງສຸຂັງ ນິບພານະປັດຈະໂຍໂຫຕຸ ເພິ່ນວ່າ ນິບພານເປັນສຸກຢ່າງຍິ່ງ, ຂໍບຸນນີ້ຈົ່ງເປັນປັດໄຈແກ່ພະນິບພານເດີ. ອາດຕະມາກໍເລີຍຖາມວ່າ ແມ່ຕູ້ ຢາກໄປນິບພານຢູ່? ໂຍມແມ່ນີ້ຢາກໄປນິບພານບໍ່? ລາວກໍບອກວ່າຢາກໄປ, ຂ້ານ້ອຍຢາກໄປ ວ່າຊັ້ນ. ຮູ້ແລ້ວບໍ່ ນິບພານເປັນແນວໃດ? ບໍ່ຮູ້ ເພິ່ນວ່າ. ຢາກຮູ້ບໍ່ລະ? ຢາກຮູ້. ແມ່ຕູ້ ນິບພານບໍ່ມີຕາເດ້, ຈະບໍ່ໄດ້ເຫັນລູກເຫັນເຕົ້າແລ້ວເດ້. ນິບພານບໍ່ມີຫູ, ຈະບໍ່ໄດ້ຟັງສຽງລູກສຽງຫຼານແລ້ວເດ້. ບໍ່ມີດັງ, ບໍ່ໄດ້ດົມກິ່ນຫຍັງແລ້ວ, ບໍ່ມີລີ້ນ, ບໍ່ໄດ້ຊິມລົດຊາດອີ່ຫຍັງແລ້ວ, ບໍ່ແຊບແລ້ວເດ້ຕູ້ເອີຍ. ບໍ່ມີຮ່າງກາຍແລ້ວກໍຈະບໍ່ຮູ້ຈັກເຢັນ ຈັກຮ້ອນ ຈັກອ່ອນ ຈັກແຂງອີ່ຫຍັງແລ້ວ ແລະ ຈະບໍ່ມີຈິດໃຈ, ບໍ່ໄດ້ຮູ້ຫຍັງອີກແລ້ວ. ຢາກໄປບໍ່ລະນິບພານ? ໂອ້ຍ ບໍ່, ບໍ່ໄປແລ້ວຊັ້ນນະ ເພິ່ນວ່າ. ບໍ່ຢາກໄປ ເພິ່ນວ່າ. ມັນບໍ່ມີອີ່ຫຍັງ ຊິໄປເຮັດອີ່ຫຍັງ? ຢາກມີຄືຢາກທຸກ. ຕອນບໍ່ທັນມີເມຍທຸກນຳເມຍບໍ່? ບໍ່. ແມ່ນບໍ່? ຕອນບໍ່ທັນມີລູກທຸກນຳລູກບໍ່? ບໍ່. ບໍ່ທັນມີອີ່ຫຍັງກໍບໍ່ທຸກອັນນັ້ນ. ແຕ່ທຸກຍ້ອນຕົວເອງນີ້ບໍ່ນີ້? ທຸກ. ມີຕາກໍທຸກຍ້ອນຕາຂ້ອຍນີ້ແຫຼະ, ມີໃຈກໍທຸກຍ້ອນໃຈຂ້ອຍນີ້ແຫຼະ, ມີຫູ ມີດັງ ມີລີ້ນ ມີກາຍກໍທຸກນີ້ແຫຼະ, ມີເຮືອນກໍທຸກຍ້ອນເຮືອນ, ໃຜຊິເບິ່ງ ໃຜຊິດູແລຢູ່ຫັ້ນແຫຼະ ແມ່ນບໍ່? ມັນທຸກ ມັນກັງວົນໄປໝົດ. ພະພຸດທະເຈົ້າເລີຍສອນໃຫ້ຍິ່ງຂຶ້ນໄປກວ່ານັ້ນ. ພະສຳມາສຳພຸດທະເຈົ້ານີ້ ເພິ່ນເປັນລູກຊາຍຂອງກະສັດ ແລະ ເພິ່ນຈະຄອບຄອງໂລກທັງໂລກ, ເປັນພະເຈົ້າຈັກກະພັດ ຫາກເພິ່ນບໍ່ອອກບວດ. ມີນາງສະໜົມຢູ່ 16,000 ນາງ ຄອຍດູແລເພິ່ນແຕ່ລະມື້ແຕ່ລະມື້ນະ. ຊັບສົມບັດນີ້ນະ ຝັງຢູ່ພື້ນດິນນີ້ເປັນຫຼາຍກິໂລ, ແຕ່ວ່າເພິ່ນເຫັນວ່າມັນໄຮ້ສາລະ, ເພາະໄປເຫັນຄົນແກ່ ເຮົາກໍຕ້ອງແກ່ ເພິ່ນວ່າ. ຮາກໄມ້ເຖົ້າງົກໆເງີ້ນໆ, ຜິວໜັງຕົກກະ, ແຂ້ວລ່ອນ, ໄປເຫັນຄົນປ່ວຍນອນຈົມຢູ່ກອງອຸດຈາລະປັດສະວະ ວ່າເພິ່ນກໍບໍ່ພົ້ນ. ໄປເຫັນເຂົາຫາມຄົນຕາຍໄປເຜົາ ກໍເຫັນວ່າຕົວເອງກໍບໍ່ພົ້ນ. ຂ້ອຍຕ້ອງແກ່, ຂ້ອຍຕ້ອງເຈັບ, ຂ້ອຍຕ້ອງຕາຍ. ຄັນຂ້ອຍຍັງມີອີກ, ຂ້ອຍກໍຕ້ອງແກ່ອີກ, ເຈັບອີກ, ຕາຍອີກ. ຄັນຂ້ອຍມີ 100 ເທື່ອ, ຂ້ອຍກໍຕ້ອງແກ່ ເຈັບ ຕາຍ 100 ເທື່ອ, ເປັນພະຍາດບາດເຍົາ 100 ເທື່ອ. ຂ້ອຍບໍ່ເອົາ. ເຖິງມີຊັບໃຫ້ຂ້ອຍປານໃດ, ຂ້ອຍກໍບໍ່ເອົາ. ເພິ່ນຈະຕັດສິນໃຈສະຫຼະອອກມາບວດ ສະແຫວງຫານິບພານ. ນິບພານເພິ່ນເລີຍເອີ້ນວ່າ ນິບພານັງປະລະມັງສຸຂັງ. ນິບພານເປັນສຸກຢ່າງຍິ່ງເລີຍເນາະ, ຍິ່ງກວ່າຢ່າງອື່ນ. ແຕ່ພວກເຮົາເຖິງແມ່ນຈະບໍ່ທັນເຂົ້າເຖິງພະນິບພານກໍຕາມນະ ຫາກຈະເລີນກຸສົນຢູ່, ກຸສົນກໍຈະເປັນປັດໄຈໃຫ້ເຮົາໄດ້ຮັບຄວາມສຸກເນາະ. ແຕ່ວ່າປະຕິເສດບໍ່ໄດ້ເດ້ ພວກເຮົາບໍ່ສາມາດຄິດດີໂດຍຕະຫຼອດແມ່ນບໍ່? ບາງຄັ້ງຄິດດີ ບາງຄັ້ງຄິດບໍ່ດີ. ເຮົາບໍ່ສາມາດເວົ້າດີໂດຍຕະຫຼອດ, ບາງຄັ້ງເວົ້າດີແດ່ ບໍ່ດີແດ່ ແລະ ການກະທຳທາງກາຍກໍບາງຄັ້ງດີບໍ່ດີ, ມັນກໍເລີຍຕ້ອງສົ່ງຜົນທັງສອງຢ່າງ. ຕ່າງແຕ່ວ່າອັນໃດມັນຈະມາແຮງກ່ອນ ແລະ ໄດ້ໂອກາດສົ່ງຜົນກ່ອນ ເທົ່ານັ້ນເອງ. ໜ້າທີ່ຂອງພວກເຮົາກໍຄືສຶກສາໃນກຸສົນ ແລ້ວກະປະພຶດປະຕິບັດໃຫ້ໄດ້ຫຼາຍທີ່ສຸດ. ບໍ່ສາມາດເຮັດໄດ້ຕະຫຼອດດອກ, ແຕ່ວ່າເຮັດໄດ້ຫຼາຍທີ່ສຸດຫັ້ນແຫຼະ. ແລ້ວກະສັ່ງສົມໄວ້, ຢ່າລືມນ້ອມໃຈໃຫ້ບັນລຸເຖິງມັກຜົນນິບພານເນາະ. ອັນນີ້ເປັນພຸດທະພົດທີ່ພະພຸດທະເຈົ້າຕັດໄວ້. ກະຈະເວົ້າວ່າເທົ່ານີ້ກ່ອນ. ບາງເທື່ອຍາດໂຍມມີບັນຫາອັນໃດທີ່ຖາມ ກໍຈະໄດ້ເປີດໂອກາດໃຫ້ຖາມ. ນະມັດສະການອາຈານ, ມີຄຳຖາມ. ກ່ອນຊິນິມົນພະອາຈານມາ ກໍໄດ້ລົມກັບຄອບຄົວ ກ່ຽວກັບເລື່ອງຢາກຂ້ອງໃຈ, ບໍ່ແມ່ນຂ້ອງໃຈເນາະ, ຢາກໃຫ້ຜູ້ທີ່ຍັງບໍ່ທັນມີສິນນະ, ແຕ່ກໍເຄີຍຖາມໃນເພຈອາຈານນະ, ແຕ່ວ່ານ້ອງອາດຈະບໍ່ທັນໄດ້ຟັງ. ຜູ້ທີ່ບໍ່ທັນໄດ້ມີສິນ ຢາກມີສິນ ຢາກໃຫ້ເພິ່ນມາເຂົ້າໃນພຸດທະສາສະໜານີ້ເນາະ ຈະຕ້ອງເຮັດແບບໃດ ເພື່ອວ່າໃຫ້ເພິ່ນເຮັດບຸນວ່າຊັ້ນນະ ເຮັດບຸນຫຼາຍໆນະ ໃຫ້ເພິ່ນເຂົ້າໃຈເລື່ອງທຳມະ. ເປັນຫຍັງຈຶ່ງຢາກເປັນຕຳຫຼວດ? ເຈົ້າຢາກເປັນຫຍັງເຈົ້າ? ເຈົ້າຢາກເປັນຫຍັງ? ໂອ້ຍ ບໍ່ໄດ້. ຢາກມີຄວາມສຸກ. ຢາກມີຄວາມສຸກບໍ່? ມີໂທລະສັບ ມີຄວາມສຸກບໍ່? ເປັນຫຍັງເຮົາຈຶ່ງຢາກໄດ້ມັນ? ເຮົາເຫັນປະໂຫຍດເນາະ. ເຮົາເຫັນວ່າມັນເປັນປະໂຫຍດ ເຫັນບໍ່? ເຮົາເຫັນອັນໃດເປັນປະໂຫຍດ ເຮົາຈະສະແຫວງຫາອັນນັ້ນ. ອັນນີ້ຄືກັນ. ຢາກໃຫ້ເຂົາເຈົ້າມີສິນ ຕ້ອງໃຫ້ເຂົາເຫັນປະໂຫຍດຂອງສິນ. ຢາກໃຫ້ເຂົາໃຫ້ທານ ຕ້ອງໃຫ້ເຂົາເຫັນປະໂຫຍດຂອງທານ. ຢາກໃຫ້ເຂົາເຂົ້າວັດຟັງທຳ ຢາກໃຫ້ເຂົາຈະເລີນພາວະນາ ຕ້ອງຊີ້ໃຫ້ເຂົາເຫັນປະໂຫຍດຂອງມັນ. ຄືພວກເຮົານີ້ແຫຼະ ຄັນເຮົາບໍ່ເຫັນປະໂຫຍດ ເຮົາກໍບໍ່ເຮັດ ແມ່ນບໍ່? ຕໍ່ມື້ໃດເຮົາເຫັນປະໂຫຍດແລ້ວ ເຮົາຈຶ່ງຢາກຈະເຮັດ. ບໍ່ມີຄົນຊວນຂ້ອຍກໍເຮັດບາດນີ້ ເພາະຂ້ອຍເຫັນແລ້ວວ່າມີປະໂຫຍດ. ຕາບໃດທີ່ເຮົາຍັງບໍ່ເຫັນປະໂຫຍດ ມັນເຮັດບໍ່ໄດ້ເດ້ ມັນບໍ່ຢາກເຮັດ ບໍ່ມີສັນທະໃນການເຮັດ. ເຖິງແມ້ບາງຢ່າງຫັ້ນນະ ເຫັນປະໂຫຍດແລ້ວ ເຮົາກໍຍັງເຮັດໄດ້ຍາກຢູ່ເນາະ ແມ່ນບໍ່? ສະນັ້ນເນາະ ໜ້າທີ່ຂອງພວກເຮົາຄື ເຮັດແນວໃດເພິ່ນຈະເຫັນປະໂຫຍດມັນກ່ອນ. ແຕ່ປະໂຫຍດມັນນີ້ບໍ່ໄດ້ຢູ່ຊື່ໆແລ້ວມັນຈະເຫັນ. ຄືອາດຕະມາເວົ້າ ມັນຕ້ອງເກີດຂຶ້ນຈາກການຟັງ. ອະນາຖະບິນດິກະເສດຖີນີ້ນະ ນິມົນພະສົງເຂົ້າໄປເຮືອນມື້ລະເປັນພັນ 2,000 ອົງ. ເຮົານີ້ມື້ລະຫ້າອົງ 10 ອົງກໍຍາກເດ້ເນາະ, ແຕ່ລາວນີ້ມື້ລະເປັນພັນ 2,000 ອົງ. ພະພຸດທະເຈົ້າກໍເຂົ້າໄປ, ພະອະລະຫັນທັງຫຼາຍກໍເຂົ້າໄປ. ລູກສາວບັນລຸເປັນພະໂສດາບັນສອງ, ເປັນພະສະກະທາຄາມີໜຶ່ງ, ແຕ່ລູກຊາຍນີ້ເສີຍ. ບໍ່ໄດ້ຫຍັງເລີຍລູກຊາຍນີ້, ບໍ່ກາບໄຫວ້ພະເຈົ້າພະສົງອີ່ຫຍັງ, ມີແຕ່ທ່ຽວແຕ່ຫຼິ້ນແຕ່ກິນ, ບໍ່ສົນໃຫ້ທານ, ບໍ່ສົນຮັກສາສິນນຳພໍ່, ບໍ່ເຂົ້າໄປຟັງທຳອີກ. ພໍ່ກໍເລີຍຄິດວ່າ ໂອ້ ລູກຊາຍເຮົານີ້ເນາະ, ບັດລູກສາວລະບັນລຸທຳໝົດແລ້ວ, ບັດລູກຊາຍລະເປັນຈັ່ງຊີ້, ເຮົາຍັງມີຊີວິດຢູ່ນີ້ ເຮົາຈະປ່ອຍໃຫ້ລູກເຮົາຕົກນະລົກບໍ? ມີແຕ່ຫຼິ້ນແຕ່ກິນແຕ່ທ່ຽວຢູ່ນີ້ບໍ? ເພິ່ນວ່າ. ເອີ້ນລູກຊາຍມາ, ຫຼ້າເອີຍ, ພໍ່ຊິຈ້າງເຈົ້າໄປຮັກສາສິນ, ຮັກສາສິນແປດ, ຮັກສາສິນອຸໂບສົດໃຫ້ພໍ່ມື້ໜຶ່ງ ວ່າຊັ້ນ. ຊິໃຫ້ເຈົ້າ 100 ກະຫາປະນະ. ກະຫາປະນະໜຶ່ງມັນແພງເດ້, ຄັນທຽບກັບລາຄາທອງຄຳຊຸມື້ນີ້ 60,000 ແລ້ວຫວາ ບາດໜຶ່ງ ແມ່ນບໍ່? 60,000 ປາຍລະ. ໜຶ່ງກະຫາປະນະເທົ່າກັບປະມານ 6,000 ປາຍບາດ. 100 ກະຫາປະນະເດ້ ປະມານ 600,000 ເນາະ, ປະມານ 600,000 ປາຍບາດ. ໄປບໍ່ລະ ຮັກສາສິນມື້ໜຶ່ງ? ໄປຮັກສາສິນມື້ໜຶ່ງ ມັນກໍໄດ້ທ່ຽວຫຼາຍມື້ແລ້ວເນາະ. ໄປວ່າຊັ້ນ. ພໍໄປຮອດວັດ ລາວກໍໄປສະມາທານສິນ ແລ້ວກໍໄປນອນຢູ່ຫັ້ນແຫຼະ ບໍ່ສົນໃຈຟັງທຳ. ອັນນີ້ເພາະຊ່າງລາວໄປຮັກສາສິນເດ້. ຕື່ນເຊົ້າມາກໍກັບ ພໍ່ເຫັນລູກໄປຮັກສາສິນມາກໍເອີ້ນໃສ່ຄົນໃຊ້ ໄປຕຽມເຂົ້າຕົ້ມເຂົ້າໜົມ ຕຽມອາຫານຫວານຄາວມາໃຫ້ລູກຂ້ອຍກິນ. ບໍ່ ເພິ່ນວ່າ ຂ້ອຍບໍ່ກິນ ເອົາເງິນມາກ່ອນ ເອົາເງິນມາກ່ອນ ຂ້ອຍຈັ່ງຊິກິນ. ເອົາເງິນຍັດໃສ່ມືໃຫ້ກໍກິນເຂົ້າແຊບແລ້ວ ມັນກໍທ່ຽວເນາະ. ພໍ່ກໍມານັ່ງຄິດອີກແຫຼະ ໂອ້ຍ ຄັນສ່ຳນີ້ມັນບໍ່ໄດ້ປະໂຫຍດບໍ? ເຮັດຈັ່ງໃດລູກຂ້ອຍຈະມີໂອກາດໄດ້ເຂົ້າໄປນັ່ງໃກ້ໆພະພຸດທະເຈົ້າ ໄປນັ່ງໃກ້ໆພະອະລະຫັນທັງຫຼາຍ ໄດ້ໂອກາດຟັງທຳ. ເອົາລະ ຂ້ອຍຊິເພີ່ມກ່ອນ ເພີ່ມເງິນຂຶ້ນອີກ ແຕ່ປ່ຽນບໍ່ໃຫ້ຮັກສາສິນຊື່ໆ. ກໍເອີ້ນລູກຊາຍມາ ທ້າວເອີຍ ມື້ນີ້ພໍ່ຈະໃຫ້ເຈົ້ານີ້ພັນກະຫາປະນະເລີຍ 6 ລ້ານ ແຕ່ເຈົ້າຕ້ອງໄປຟັງທຳມະຈາກພະພຸດທະເຈົ້າຂໍ້ໜຶ່ງ ຈື່ແລ້ວມາເວົ້າໃຫ້ພໍ່ຟັງ. ພໍ່ຈະໃຫ້ພັນກະຫາປະນະ ກໍທຽບເທົ່າກັບເງິນປັດຈຸບັນປະມານ 6 ລ້ານ. ຜິວປາກໄປແລ້ວ ໃນຄົນສະຫຼາດເນາະ ມັນຊິຈື່ຍາກຫຍັງ ອັນຂໍ້ຄວາມຄຳເວົ້າບໍ່ກີ່ຄຳແມ່ນບໍ່? ໄປເພິ່ນກໍໄປນັ່ງໃກ້ໆເລີຍແຫຼະ ໄປນັ່ງໃກ້ໆແລ້ວກໍຕັ້ງໃຈຟັງ. ພະພຸດທະເຈົ້າກໍເຮັດໃຫ້ລາວນີ້ບໍ່ຈື່ ລາວກໍແຮ່ງຕ້ອງຕັ້ງໃຈຟັງ ຍ້ອນຄວາມຢາກໄດ້ເງິນເນາະ. ສຸດທ້າຍງ່ຽງຫູລົງຟັງ ຕັ້ງໃຈຟັງ ເຫັນລາວຕັ້ງໃຈແລ້ວ ພະພຸດທະເຈົ້າກໍສະແດງທຳຕົງກັບຈະລິດຂອງລາວ ບັນລຸເປັນພະໂສດາບັນ. ພໍບັນລຸເປັນພະໂສດາບັນແລ້ວ ຮຸ່ງເຊົ້າມາ ຖືບາດພະພຸດທະເຈົ້າໄປ ຄິດໃນໃຈ ພໍ່ຢ່າຂາຍໜ້າເຮົາເດີ ມື້ນີ້ເດີ ຢ່າເອົາເງິນມາຂາຍໜ້າເຮົາເດີ ຢ່າໃຫ້ພະພຸດທະເຈົ້າຮູ້ເດີວ່າເຮົາຮັບຈ້າງນີ້ນະ ຮັບຈ້າງຟັງທຳ. ບາດສຸດທ້າຍເຂົ້າໄປ ອະນາຖະບິນດິກະເສດຖີກໍຕ້ອນຮັບພະພຸດທະເຈົ້າ ຕ້ອນຮັບພະສົງ ເອົາອາຫານຫວານຄາວມາຖວາຍ ກໍເອີ້ນໃສ່ຄົນໃຊ້ ເອົາເງິນມາ ເອົາເງິນມາໃຫ້ລູກຂ້ອຍ ເພິ່ນວ່າ ບໍ່ ບໍ່ເອົາ ຕ່າງແທ້ມື້ນີ້ ມື້ກ່ອນໜ້ານັ້ນບໍ່ໄດ້ເງິນບໍ່ກິນເຂົ້າ ແຕ່ມື້ນີ້ເອົາເງິນໃຫ້ບໍ່ເອົາ. ກໍເລີຍໄປເວົ້າກັບພະພຸດທະເຈົ້າ ໜ້າອັດສະຈັນແທ້ ຂ້ານ້ອຍລູກຊາຍຂ້ານ້ອຍແປກມື້ນີ້ນະ ມື້ກ່ອນບໍ່ໄດ້ເງິນບໍ່ຍອມກິນເຂົ້າ ແຕ່ມື້ນີ້ເອົາເງິນໃຫ້ກັບບໍ່ເອົາ ວ່າຊັ້ນ. ພະພຸດທະເຈົ້າກໍເລີຍບອກວ່າ ທ່ານເສດຖີ ຄວາມເປັນໂສດາບັນນີ້ ມັນປະເສີດກວ່າການເປັນພະລາຊາຄອບຄອງແຜ່ນດິນ ປະເສີດກວ່າການເຂົ້າເຖິງສຸຄະຕິໂລກສະຫວັນ ປະເສີດກວ່າການເປັນໃຫຍ່ໃນໂລກ ຄືຄວາມເປັນທ້າວມະຫາພົມພຸ້ນ. ເປັນຫຍັງຈຶ່ງປະເສີດ? ບໍ່ຕ້ອງໄປອະບາຍແລ້ວ. ເປັນພະໂສດາບັນບໍ່ຕ້ອງເຂົ້າເຖິງນະລົກ ກຳເນີດເດຍລະສານ ເປດ ອະສຸລະກາຍແລ້ວ ເກີດອີກກໍບໍ່ເກີນເຈັດຊາດ ກໍຕ້ອງເປັນພະອະລະຫັນປະລິນິບພານ. ແຕ່ພະລາຊາຄອບຄອງແຜ່ນດິນຕົກນະລົກຫຼາຍຢູ່ເດ້ ແມ່ນບໍ່? ເທວະດາຍັງເຂົ້າເຖິງນະລົກຫຼາຍ. ແມ້ແຕ່ທ້າວມະຫາພົມ ຈຸຕິຈາກຄວາມເປັນພົມ ຍັງມີໂອກາດໄປເກີດໃນອະບາຍຢູ່ ແຕ່ຜູ້ບັນລຸທຳບໍ່ໄປເກີດໃນອະບາຍແລ້ວ. ພະພຸດທະເຈົ້າກໍສະແດງທຳແບບນີ້ໃຫ້ຟັງ. ກຳລັງຈະສື່ໃຫ້ຟັງວ່າ ນີ້ບໍ່ ເຫັນບໍ່? ອຸບາຍໃນການເຮັດໃຫ້ເຂົາເຂົ້າໄປໄດ້ຍິນໄດ້ຟັງກ່ອນ. ຄັນເຂົາໄດ້ຍິນໄດ້ຟັງທຳແລ້ວນະ ໄດ້ຄົບບັນດິດ ໄດ້ຍິນໄດ້ຟັງທຳແລ້ວ ຮູ້ເຫດຮູ້ຜົນແລ້ວ ຕໍ່ໜ້າໄປເຈົ້າບໍ່ຕ້ອງຊວນເຂົາເຮັດ ເຂົາກໍເຮັດເອງໄດ້. ອາດຕະມາເລີຍເວົ້າຢູ່ສະເໝີວ່າ ບໍ່ມີອີ່ຫຍັງຈະທໍ່ກັບການຟັງທຳ. ອາດຕະມາເບິ່ງຊີວິດທີ່ຜ່ານມາຂອງອາດຕະມາເອງນີ້ນະ ອາດຕະມາກໍເປັນໄວລຸ້ນຄືຄົນທົ່ວໄປນະ ແລ້ວກໍໃຊ້ຊີວິດສຸດໂຕ່ງຄືກັນ ກ່ຽວກັບເລື່ອງອະບາຍຍະມຸກທັງຫຼາຍນະ ຈັກກິນ ຈັກຄ້າ ຈັກຂາຍ ອີ່ຫຍັງບຸດທະປະປິຫັ້ນແຫຼະ ອາດຕະມາກໍໄດ້ເນາະ. ແຕ່ວ່າບໍ່ໄດ້ຍິນໄດ້ຟັງທຳເລີຍເດ້ ມັນກໍເປັນແບບນັ້ນແຫຼະ ໄດ້ແຕ່ໝູ່ທີ່ຊັກຊວນໄປແນວນັ້ນ. ຈົນບວດມາແລ້ວ ອາຍຸ 20 ປາຍປີ ຈຶ່ງໄດ້ບວດ ບວດມາແລ້ວ ຈຶ່ງຄ່ອຍໄດ້ຟັງ. ພໍໄດ້ຟັງທຳນີ້ ມັນມາສະກິດໃຈ ຈຶ່ງຄ່ອຍຢາກເຮັດດີ ຢາກເຮັດດີ ຢາກຕອບແທນບຸນຄຸນພໍ່ແມ່ໄດ້ດ້ວຍການເຮັດວິທີນີ້. ຈຶ່ງຄ່ອຍຢາກສຶກສາທຳມະ ຢາກຮຽນຮູ້ຍິ່ງໆຂຶ້ນໄປ ເພື່ອແນະນຳຄົນອື່ນເຂົ້າໃຈແລ້ວບັດນີ້ວ່າທຳມະນີ້ມັນດີ ແລະ ເບິ່ງນີ້ເຮົາຊົ່ວຊ້າປານໃດ ແຕ່ເຮົາກໍຍັງພໍຄິດດີໄດ້ເມື່ອໄດ້ຟັງ. ບໍ່ແມ່ນວ່າເຮົາດີເດ້ ເຮົາພໍຄິດດີໄດ້ນະ. ຄັນຜູ້ອື່ນເດ້ ເຂົາອາດຈະຄິດດີໄດ້ເໝືອນເຮົາ ຫຼື ຍິ່ງກວ່າເຮົາກໍໄດ້ ກໍຂົນຂວາຍເອງເນາະ. ແລະ ໃນເລື່ອງຂອງພະອົງຄຸລິມານ ພວກເຮົາກໍຄົງຈະໄດ້ຍິນເລື້ອຍໆ. ອົງຄຸລິມານກໍຂ້າຄົນມາເປັນຮ້ອຍເປັນພັນແມ່ນບໍ່? 999 ຄົນລະ ອີກຄົນດຽວ ລາວຕ້ອງການຂ້າຄົນ 1000 ຄົນ ແລ້ວໄປບູຊາອາຈານລາວ. ສຸດທ້າຍພະພຸດທະເຈົ້າເຂົ້າໄປໂຜດແມ່ນບໍ່? ເວົ້າຄຳດຽວ ຂ້ອຍຢຸດແລ້ວ ເຈົ້າຍັງບໍ່ຢຸດ. ຄຳເວົ້າຄຳດຽວນີ້ມາສະກິດໃຈລາວ ຈັ່ງຄ່ອຍຖາມວ່າອັນໃດຊື່ວ່າຢຸດ ອັນໃດຊື່ວ່າບໍ່ຢຸດ. ຢຸດຂ້າແລ້ວເອີ້ນວ່າຢຸດ. ເຖິງຍ່າງຢູ່ ແລ່ນຢູ່ ກໍຊື່ວ່າຢຸດ. ແຕ່ຄັນຍັງບໍ່ຢຸດຂ້າຢຸດແກງ ເຖິງນັ່ງຢູ່ນອນຢູ່ ກໍຍັງບໍ່ຊື່ວ່າຢຸດ. ໄດ້ຍິນຟັງທຳສ່ຳນີ້ເດ້. ໂຈນທີ່ພະລາຊາ ພະເຈົ້າແຜ່ນດິນຍັງຢ້ານລາວນະ. ພະເຈົ້າແຜ່ນດິນຍັງຢ້ານລາວ, ມີກອງທັບຕັ້ງຫຼວງຫຼາຍຢ້ານລາວ, ແຕ່ສຸດທ້າຍລາວຈັບອາວຸດໄປຖິ້ມ ຍ້ອນໄດ້ຍິນຄຳເວົ້າຄົນນີ້ ແລະ ປ່ຽນຈາກໂຈນກາຍເປັນຄົນດີ, ໜ້າມືເປັນຫຼັງມືເລີຍ. ຄັນຊັ້ນແມ່ອອກບຸດຖາມວ່າ ເຮັດຈັ່ງໃດເຮົາຢາກເຮັດໃຫ້ພີ່ນ້ອງປ້ອງປາຍເຮົາມີສິນ, ຍິນດີໃນການເຮັດບຸນ, ເຮັດໃຫ້ເຂົາເຫັນປະໂຫຍດ. ແບບໃດລະເຂົາຈະເຫັນປະໂຫຍດ? ເຂົາຕ້ອງໄດ້ຍິນໄດ້ຟັງທຳກ່ອນ. ເຮັດຈັ່ງໃດຊິໄດ້ຍິນໄດ້ຟັງທຳ? ຕ້ອງເຂົ້າໃກ້ນັກປາດບັນດິດ ແມ່ນບໍ່? ເຮົາກໍເລີຍຕ້ອງຫາອຸບາຍແນວນັ້ນແຫຼະ. ນີ້ແຫຼະ ອະນາຖະບິນດິກາເສດຖີເຮັດເປັນຕົວຢ່າງເນາະ. ບາງເທື່ອຕ້ອງຈ້າງເດ້, ຈ້າງລູກໄປຟັງທຳ, ຈ້າງລູກໄປຮັກສາສິນ. ເຂົາເຫັນ ເຂົາໄດ້ພໍ້ຄູບາອາຈານ ໄດ້ໂອ້ໄດ້ລົມ ໄດ້ເຂົ້າໃຈ ເຂົາກໍປ່ຽນແປງຂອງເຂົາເອງເນາະ. ບາງຄົນນີ້ບັງຄັບເອົາແທ້ເອົາວ່າບໍ່ໄດ້, ໄດ້ຟັງທຳໜ້ອຍດຽວນີ້ ຄືອົງຄຸລິມານເປັນຕົ້ນ ປ່ຽນເລີຍ. ແບບນີ້ເດ້ ຄືອາດຕະມານີ້ກໍພໍ່ແມ່ບັງຄັບບໍ່ໄດ້ເນາະ, ແຕ່ໄດ້ຟັງທຳ ມັນຄິດຢາກປ່ຽນເອງຂອງມັນ ໄດ້ພະຍາຍາມ ພະຍາຍາມປ່ຽນເນາະ. ອຸບາຍແບບນີ້ເດີ. ມີແນວອື່ນບໍ່? ຄັບ ຄະນະ ມັນ ອັນນັ້ນ ອາຈານອອກຄຳເຫັນນີ້ ເຂົາໃນບົດເຈົ້າຂອງຂຽນ ເຂົາຄະນະຂຽນວ່າ ຂ້າພະເຈົ້າບໍ່ແມ່ນຄົນວັນສິນ ແຕ່ວ່າເຂົ້າໃຈທຳ. ຫຼາຍຄົນ 18 ຄ່ຳ 15 ຄ່ຳ ໄປວັດ ນົບເບິ່ງບໍ່ເປັນ ແຕ່ລະປະເຫດໂລໂລເລເລ ມີ ຂຽນຮອດ ປອ ມັນຍັງ ປອ ຄັນບໍ່ເຂົ້າໃຈສິນ ໃນຄົນເຮົາໄດ້ອະທິບາຍ. ປອ ບໍ່ຄຽດບໍ່ ຄັນເວົ້າຈັ່ງຊີ້? ປອ ເພິ່ນບໍ່ຄຽດໃຫ້ເຮົາບໍ່ ຄັນວ່າຈັ່ງຊີ້? ບໍ່ ບໍ່ ທີ່ກັບບົດຂຽນຂອງເພິ່ນເລີຍ. ສາທຸ ສາທຸ. ຫຼວງພໍ່ຊາເພິ່ນເຄີຍເວົ້າອັນໜຶ່ງເອົາໄວ້ ເພິ່ນເວົ້າຈັ່ງຊີ້ ຫຼວງພໍ່ຊາລາວບອກວ່າ ແຮ້ງ ຮູ້ຈັກຕົວແຮ້ງເນາະ? ຕົວແຮ້ງມັນບິນສູງປານໃດກໍຕາມ ແຕ່ເວລາມັນຈະກິນອາຫານ ມັນກໍລົງໄປກິນຊາກໝາເນົ່າ. ສັນໃດກໍສັນນັ້ນ ເພິ່ນວ່າ ເຈົ້າຈະຈົບການສຶກສາສູງສົ່ງ ປະລິນຍາຕີ ປະລິນຍາໂທ ປະລິນຍາເອກ ປະລິນຍາເອກທີ່ເອີ້ນ ປອ ເນາະ. ແມ່ນ. ແຕ່ເວລາທຳມະບໍ່ມີນີ້ນະ ກິເລດຄອບງຳ ກໍໂງ່ຄືເກົ່າ ເພິ່ນວ່າ ບໍ່ຕ່າງຈາກ ປ.1 ປ.2 ດອກ ເພິ່ນວ່າ. ສະແດງວ່າທຳມະຫັ້ນນະເນາະ ມັນບໍ່ໄດ້ຢູ່ທີ່ເຂົ້າວັດນັ້ນລະເນາະ ມັນບໍ່ໄດ້ຢູ່ທີ່ເຂົ້າວັດໃດ. ແຕ່ວ່າຜູ້ໃດ ບາງຄົນນີ້ບໍ່ເຄີຍເຂົ້າວັດເລີຍ ແຕ່ມີທຳມະໃນໃຈກໍມີເດ້. ບາງຄົນເມດຕາກະລຸນາດີໆ ໄອ້ບາງຄົນໄປວັດຢາກເອົາລັດເອົາປຽບໝູ່ ມັນຕ່າງກັນບໍ່? ອັນນີ້ກໍສຳຄັນຢູ່ເດ້ເນາະ. ສາທຸ ສາທຸ. ສະເພາະຂະນ້ອຍໝົດເລີຍ ມັນເຂົ້າໝົດໃນບົດຂະນ້ອຍຂຽນ. ເຮົາສັງຄະນີວັດຈັນ ລະບາຍອອກໝົດ. ຂໍຖາມອີກໜ້ອຍໜຶ່ງ. ອັນນັ້ນ ຄືສົມມຸດ ຄືຂະນ້ອຍເອງນີ້ນະ ອາຈານ ອັນນັ້ນ ເຫັນຕົວມົດ ໂຕ ເຂົາເອີ້ນສັດເດຍລະສານເນາະ ຕົວມົດ ຕົວເຫັບ ຕົວໄຮ ກໍເລີຍວ່າ ມັນຄືຊິທຸກແທ້ ຂະນ້ອຍເຈດຕະນາຂ້າມັນນີ້ ຂະນ້ອຍບາບບໍ່? ໃຫ້ມັນໄປເກີດເປັນຕົ້ນໄມ້. ປ່ຽນສັດ ເປັນສັດເດຍລະສານເນາະ ມັນທຸກຢູ່. ເຈດຕະນາຂ້າມັນນີ້ບາບບໍ່? ເຈດຕະນາຂ້ານີ້ເພິ່ນເອີ້ນວ່າ ວະທະກະເຈດຕະນາ. ວະທະກະເຈດຕະນາວ່າເຈດຕະນາໃນການຂ້າ ເປັນໂທສະຢ່າງດຽວ. ໂທສະກໍຄືບາບເນາະ ບາບ. ຕອນທີ່ແມ່ອອກບຸດເຫັນມັນເປັນທຸກ ມີຄວາມກະລຸນາ ຕອນນັ້ນເປັນບຸນ. ແຕ່ຕອນທີ່ແມ່ອອກບຸດຂ້າເປັນບາບ. ຢ່າວ່າແຕ່ສັດເດຍລະສານ ແມ້ແຕ່ພໍ່ແມ່ເຮົາຄືກັນ. ອັນນີ້ຢາກເຕືອນເລີຍເດ້. ບາງເທື່ອພໍ່ແມ່ເຮົາປ່ວຍໜັກ ເປັນມະເຮັງບໍ ເປັນອີ່ຫຍັງຂັ້ນສຸດທ້າຍແລ້ວ ເຂົາຢູ່ລະທໍລະມານ ໃຫ້ໝໍຂ້າເຂົາຊະ ສີດຢາໃສ່ຊະ ຈັ່ງຊີ້. ອັນນັ້ນກໍເປັນບາບເດ້ ຢາກໃຫ້ເຂົາຕາຍ. ຄັນຊັ້ນເວລາເຮົາໄປຢ້ຽມ ພໍ່ແມ່ຜູ້ມີພະຄຸນອີ່ຫຍັງຕ່າງໆກໍຕາມ ຢູ່ໂຮງໝໍອີ່ຫຍັງ ຄັນໝໍຖາມວ່າ ເອົາອອກບໍ່ ອົກຊີນີ້ ປ່ອຍໃຫ້ຕາຍຊະເບາະ ເຮົາບໍ່ຕ້ອງອອກຄວາມເຫັນ ມີແຕ່ບອກວ່າແລ້ວແຕ່ດຸນລະພິນິດຂອງໝໍ ບໍ່ຊັ້ນຈະເປັນການຂ້າພໍ່ຂ້າແມ່ໄດ້ເດ້ ຄັນໃຈເຮົາຄິດບໍ່ດີຂຶ້ນມາຕອນນັ້ນຫັ້ນນະເນາະ. ຄັນເວລາເຮົາປະສົບເຫດການແບບນັ້ນ ເຮົາຕ້ອງບອກວ່າແລ້ວແຕ່ດຸນລະພິນິດຂອງໝໍ ໝໍເຫັນສົມຄວນແບບໃດກໍແລ້ວແຕ່ ບໍ່ແລ້ວມັນຈະມີໂທດກັບເຮົາເດ້. ສັດເດຍລະສານກໍຄືກັນນັ້ນແຫຼະ ອົງປະກອບຂອງປານາຕິບາດເປັນແບບນີ້ ໜຶ່ງ ມັນມີຊີວິດ ສອງ ເຮົາຮູ້ວ່າມັນມີຊີວິດ ສາມ ມີຈິດຄິດຈະຂ້າ ສີ່ ພະຍາຍາມຂ້າ ຈະພະຍາຍາມດ້ວຍກາຍກໍຕາມ ຫຼືໃຊ້ໃຫ້ຄົນອື່ນຂ້າກໍເອີ້ນວ່າພະຍາຍາມຂ້າ ແລະ ຫ້າ ມັນຕາຍດ້ວຍຄວາມພະຍາຍາມນັ້ນ. ຄົບຫ້າຢ່າງນີ້ເປັນປານາຕິບາດ ຄືຜິດສິນ ກໍຄືເປັນບາບນັ້ນແຫຼະເນາະ ເປັນບາບພາໄປນະລົກໄດ້ພ້ອມ. ດັ່ງນັ້ນເຮົາຈຶ່ງບໍ່ຄວນເຮັດ. ຄັນກະລຸນາຕໍ່ມັນນະ ເວລາປັດກວາດກໍຄ່ອຍໆ ຄ່ອຍໆເອົາມັນອອກຫັ້ນນະ ໃສ່ໃຈວ່າ ຂໍເຈົ້າຢ່າລຳບາກ ຂໍເຈົ້າຢ່າຕາຍເດີ. ຕ້ອງເຮັດແບບນີ້ເດ້ ຈັດກວາດໃຍແມງມຸມຄືກັນເດ້. ຕ້ອງໃສ່ໃຈ ກະລຸນາຄ່ອຍໆເຮັດ ຂໍໃຫ້ເຈົ້າຢ່າລຳບາກເດີ ຂໍໃຫ້ເຈົ້າຢ່າພິນາດອີ່ຫຍັງເດີ ແບບນີ້ເນາະ. ຕົກລົງບາບບໍ່ນີ້ເນຍ? ເຄີຍມີອາຈານອົງໜຶ່ງເພິ່ນໄປເທດ ຍາດໂຍມກໍອາດຈະເຮັດຕາມບາງຄົນ ເຂົາເອີ້ນວ່າກາລຸນຍະຄາດ. ກາລຸນຍະນີ້ມາຈາກຄຳວ່າກະລຸນາ ມີການແປງພາສາບາລີກາຍເປັນກາລຸນຍະ ແປວ່າກະລຸນາ. ຄາດ ຄາດມາຈາກຄາຕະ ແປວ່າຂ້າ. ກາລຸນຍະຄາດນີ້ແປວ່າຂ້າດ້ວຍຄວາມກະລຸນາ ລາວວ່າ. ຄັນຂ້າດ້ວຍຄວາມກະລຸນານີ້ບໍ່ບາບ. ນີ້ເວົ້າຄ້າຍໆກັບແມ່ອອກບຸດເວົ້າເລີຍ. ອີ່ຕົນເຂົາລະຂ້າເຂົາໃຫ້ຕາຍ ໃຫ້ໄປເກີດໃໝ່ບ່ອນດີ ລະບໍ່ບາບ ເພິ່ນວ່າ. ແຕ່ຄວາມຈິງບໍ່ແມ່ນ ບາບຢ່າງດຽວ. ເວລາເຮົາໄປຟັງຄຳເວົ້າຄຳນີ້ຂອງເພິ່ນ ເຮົາຫ້າມເອົາຕາມເດັດຂາດເລີຍ ບໍ່ຖືກ. ເພິ່ນຄິດ ຕອນກະລຸນາເປັນບຸນ ຕອນອີ່ຕົນຫັ້ນນະ ແຕ່ຕອນຂ້າເປັນບາບແນ່ນອນ. ປານາຕິບາດເປັນບາບແນ່ນອນເລີຍ. ເຮົາກະລຸນາລະດີແລ້ວ ແຕ່ຢ່າປາດຖະໜາໃຫ້ເຂົາຕາຍ ບໍ່ໄດ້ເນາະ. ແມ່ນໆໆ ຕ້ອງຫາອຸບາຍເອົາມັນອອກໄປຢູ່ບ່ອນອື່ນ ບໍ່ຕ້ອງເຮັດໃຫ້ມັນຕາຍ. ສ້າງເຫດອາຍຸສັ້ນ ມັນຈະເຮັດໃຫ້ເຮົາອາຍຸສັ້ນ. ບໍ່ມີແລ້ວເນາະ. ຍັງມີບໍ່? ບໍ່ ບໍ່ ເຂົ້າໝົດແລ້ວ ເຂົ້າໃຈໝົດແລ້ວ ເລື່ອງຖາມ. ຄັນບໍ່ມີແລ້ວກະພໍສົມຄວນເນາະ. ໂດຍ ກໍຂໍຈົບການກ່າວທຳມະ ສົນທະນາທຳມະໃນຊ່ວງນີ້ລົງພຽງເທົ່ານີ້. ຂໍອະນຸໂມທະນາບຸນນຳພໍ່ອອກແລ ແມ່ອອກບຸດ ພ້ອມດ້ວຍໂຍມພໍ່ໂຍມແມ່ ລຸງປ້ານ້າອາ ເພື່ອນມິດສະຫາຍ ທີ່ໄດ້ເຊື້ອເຊີນຄູບາອາຈານໃຫ້ເຂົ້າມາສູ່ຕະກູນ ເພື່ອໄດ້ຈະເລີນກຸສົນ ມີການຖວາຍທານ ຟັງທຳເປັນຕົ້ນ. ກໍຂໍໃຫ້ບຸນກຸສົນທັງໝົດນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງປະສົບພົບເຈີແຕ່ຄວາມສຸກຄວາມຈະເລີນ. ປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.